ເປັນ ເຂົາເຈົ້າມາຫາກິນເນາະ. ໂອ້ ອັນນີ້ແມ່ນ ສີມືນີ້ມັນຈະຕ່າງກັນພີ່ນ້ອງ. ອັນນີ້ເປັນຫົວອີປຸ້ມແມ່ນບໍ່? ວ້າວ ພີ່ນ້ອງ ແລ້ວກໍມາພົບຮ່ອງຮອຍອີກຢ່າງ ນີ້ ທີ່ພັກຂອງຄົນປ່າ. ເອົາ ບໍ່ແມ່ນຕິ ເສື້ອຜູ້ໃດນີ້? ເບິ່ງດູ ໄປເບິ່ງດູ. ເອົາ ໃຫ້ບ່າວຄູນໄປກວດກາເບິ່ງ ໄປກວດກາແມ່ນເສື້ອຜູ້ໃດ ພີ່ນ້ອງ. ອັນນີ້ບ່ອນນອນ ເຂົາເຈົ້ານອນແບບນີ້ ຫຼືວ່າເສື້ອຄຳນ້ອຍບໍ່? ແມ່ນເນາະ. ເສື້ອຜູ້ໃດ? ເສື້ອບັກຄິງກໍ ເອົາ ໝູ່ເຮົາແຫຼະ ໝູ່ເຮົານີ້. ເອີ ເຂົານອນແນວນີ້ແມ່ນບໍ່? ນອນນີ້ ໄວ້ ເອີ ໄວ້ ໄວ້ນ້ອມ ໄວ້ນ້ອມເນາະ. ແລ້ວເອົາເສື້ອໄວ້ນີ້ເນາະ. ເສື້ອໄວ້ນີ້ ເຮົານອນນີ້. ປາດໂທ້ ຄັກຂະໜາດ ພີ່ນ້ອງເອີຍເນາະ ສຸດຍອດເລີຍ. ປາດ ອາບນ້ຳນີ້ຄັກເນາະ ເນາະ ພີ່ນ້ອງ ຄືຊິເຢັນດີຂະໜາດແຫຼະ. ພຸ້ນນະ ຢູ່ນີ້ກໍເຢັນເຊີຍໆເລີຍ ພີ່ນ້ອງເອີຍ ສາຍລົມພັດຈາກອັນນ້ຳຕົກຫັ້ນນະ. ໂອ້ ສຸດຍອດ. ນີ້ຄື ອ້າວ ໃໝ່ໆໜຶ່ງນ້ອງ. ເຮີ້ຍ ເບິ່ງດູ ໃໝ່ໆໜຶ່ງ. ໂອ້ ຍອດບຸນນ້ອງ. ບັກໃຫຍ່ໆຫັ້ນເນາະ ໃໝ່ໆໜຶ່ງ. ນີ້ ມັນປຽກໆໜຶ່ງນະເນາະ. ອັນນີ້ແຫຼະ ອັນນີ້ຄືບ້ານຂອງຫົວໜ້າເຜົ່າເນາະ. ມາຮອດນີ້ ອັນນີ້ກໍເປັນເຄື່ອງຂອງທີ່ເຂົາເຈົ້າໃຊ້ ກໍຖືວ່າເອົາໄວ້ນີ້ເນາະ. ຮ່ອງຮອຍເຂົາເຈົ້າໃໝ່ໆໜຶ່ງ ພີ່ນ້ອງເອີຍ ນີ້. ອັນນີ້ເຂົາເຈົ້າຈະອາໄສຂຸດເຜືອກຂຸດມັນກິນເດ້ ພີ່ນ້ອງ ນີ້. ຕົວໃດທີ່ເປັນຫົວເປັນເງົານີ້ ເຂົາເຈົ້າກໍຂຸດໝົດເດ້ ພີ່ນ້ອງເອີຍ ນີ້. ຊີ້ແຫຼະ ນີ້ ຮອຍໃໝ່ໆ. ຢູ່ນີ້ຈະມີການແບ່ງສອງບ້ານເນາະ ໜຶ່ງບ້ານໄປທາງຊ້າຍນີ້ ພີ່ນ້ອງເອີຍ ສອງບ້ານໄປທາງຂວານີ້. ຖືວ່າເຂົາເຈົ້າຈະແບ່ງ ເພາະມັນມີສອງຫົວໜ້າເຜົ່າ ພີ່ນ້ອງ ຂັດແຍ່ງກັນຢູ່ໃນໝູ່ບ້ານນີ້ເນາະ. ສະນັ້ນຈະຢູ່ເຄື່ອງຢູ່ເຄື່ອງນອນເຂົາເຈົ້ານີ້. ອັນນີ້ແມ່ນອາວຸດທີ່ຫາກິນຂອງເຂົາເຈົ້າເນາະ ກໍຄືສາຍ ພີ່ນ້ອງເອີຍ ຈະເປັນສາຍ ສາຍແຮ້ວເນາະ ເຂົາເຈົ້າໃຊ້ເປັນກັບດັກເນາະ. ນີ້ ນີ້ບ່ອນຢູ່ບ່ອນນອນເຂົາເຈົ້າເດ້. ອັນນີ້ກໍຈະມີຮ່ອງຮອຍ. ໂອ້ ອັນນີ້ເປັນປືນເຂົາເຈົ້າເດ້ເນາະ ນີ້ ເລົາປືນເນາະ ເລົາປືນຂອງເຂົາເຈົ້າ. ອັນນັ້ນກໍຈະເປັນອີ່ຫຍັງນີ້ ມອງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີອ້າຍຄູນ ສະບາຍດີ ສະບາຍດີພີ່ນ້ອງເອີຍ ທັກທາຍສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ທີ່ໄດ້ມີໂອກາດເຂົ້າມາຢ້ຽມຊົມຄລິບວິດີໂອນີ້ເນາະ. ຄລິບວິດີໂອນີ້ເປັນຄລິບວິດີໂອທີ່ບ່າວບຸນນຳຢູ່ກັບບ່າວຄູນເນາະ. ອັນນີ້ຄືພີ່ນ້ອງເຜົ່າຕົງເຫຼືອງ ພີ່ນ້ອງ ຫຼືວ່າມະນຸດປ່າ ເພາະວ່າເຂົາເຈົ້າເກີດແຕ່ໃສ? ເກີດຢູ່ໃນປ່າເລີຍເດີ. ເອີ ເກີດຢູ່ໃນປ່າ ຄົນໃນປ່າເລີຍເນາະ. ພີ່ນ້ອງ ມື້ນີ້ມີໂອກາດດີເນາະ ທີ່ວ່າໄດ້ເດີນທາງຮ່ວມກັບພີ່ນ້ອງເຜົ່າຕົງເຫຼືອງ ທາງຝັ່ງໄທກໍຈະເອີ້ນວ່າມາລາບີ. ຕອນນີ້ເຮົາຢູ່ທີ່ ອັນນີ້ເປັນບ້ານເນາະ ເປັນບ້ານຂອງເຂົາເຈົ້າ ແຕ່ເຂົາເຈົ້າເຄື່ອນຍ້າຍແລ້ວລະ ພີ່ນ້ອງເອີຍເນາະ. ແຕ່ເຂົາເຈົ້າກໍປະຮ່ອງຮອຍໃຫ້ພວກເຮົາໄດ້ເບິ່ງ ທີ່ມາຂອງຄຳວ່າຕົງເຫຼືອງ. ຜູ້ນ້ອຍຢູ່ປ່ານີ້ເຮັດອັນເປັນເຮືອນເນາະ ເປັນບ້ານເນາະ. ໃບຕອງເຫຼືອງແລ້ວກໍຍ້າຍແມ່ນບໍ່? ຕົງເຫຼືອງແລ້ວກໍຍ້າຍ ຍ້າຍ. ອັນນີ້ຄືຊີວິດຈິງ ພີ່ນ້ອງເອີຍ. ສຳລັບມື້ນີ້ບ່າວບຸນນຳໄດ້ເດີນທາງຮ່ວມກັບພີ່ນ້ອງເຜົ່າຕົງເຫຼືອງ ເພາະວ່າເຂົາເຈົ້າອອກໄປເອົາຂອງຢູ່ຂອງກິນເນາະ ຢູ່ທີ່ທາງນອກພຸ້ນແຫຼະ. ໄດ້ມີໂອກາດຂໍມານຳເພິ່ນ ເພິ່ນກະໃຫ້ມານຳ. ຢູ່ໃນນີ້ກະຈະມີຂະໜົມ ມີເຂົ້າສານ ມີຂອງຢູ່ຂອງກິນ ມີເສື້ອຜ້າເນາະ ໄປໃຫ້ເດັກນ້ອຍ ເພາະວ່າເດັກນ້ອຍຢູ່ໃນປ່າ ຊ່ວງນີ້ມັນໜາວ ເຂົາເຈົ້າກະ ໂອ້ຍ ພີ່ນ້ອງ ດຽວໄດ້ເບິ່ງກັນວ່າວິຖີຊີວິດຂອງພີ່ນ້ອງເຜົ່າຕົງເຫຼືອງ ຫຼືວ່າມະນຸດປ່າ ຄົນປ່າ ຈະເປັນແບບໃດ ພີ່ນ້ອງ. ຕິດຕາມກັນ ໄດ້ເຫັນທຸກລົດທຸກແນວເລີຍ ພີ່ນ້ອງເນາະ. ສຳລັບການເດີນທາງຂອງພວກເຮົາມາແຕ່ເຊົ້າພຸ້ນ ນັບແຕ່ບ້ານມາຮອດນີ້ກໍ ຕອນນີ້ກໍເປັນເວລາຢູ່ ເຮົາເດີນທາງມາແຕ່ 7 ໂມງ ພີ່ນ້ອງເນາະ ມາຮອດນີ້ກໍ 12 ໂມງກັບ 10 ນາທີລະ ຫຼາຍຊົ່ວໂມງພໍສົມຄວນ. ອັນນີ້ເປັນໝູ່ບ້ານດັ້ງເດີມ ແຕ່ເກົ່າໆເນາະ ຜູ້ໃດໄດ້ຕິດຕາມບ່າວບຸນນຳຈະຮູ້ວ່າເຂົາເຈົ້າຢູ່ກິນກັນແບບໃດເມື່ອກ່ອນ. ແຕ່ວ່າຕອນນີ້ກໍຍັງມີສ່ວນໜຶ່ງເຂົາເຈົ້າອອກໄປຢູ່ໃນການພັດທະນາແລ້ວ ອີກສ່ວນໜຶ່ງກໍຍັງຢູ່ແບບດັ້ງເດີມ. ສະນັ້ນ ມື້ນີ້ບ່າວບຸນນຳຈະໄດ້ນຳພາທຸກທ່ານໄປເບິ່ງທຸກແນວ ທຸກເຫດການທີ່ວ່າ ເຂົາເຈົ້າໃຊ້ຊີວິດຢູ່ທາງໃນເນາະນີ້. ອັນນີ້ກໍຊິແມ່ນອາວຸດທີ່ວ່າເຂົາເຈົ້າຫາຢູ່ຫາກິນນີ້. ອັນນີ້ກໍໄຟສາຍເນາະ ທີ່ວ່າໃສ່ຍວງເນາະນີ້ ໃສ່ຍວງໃສ່ຫາກິນເນາະ ແມ່ນບໍ່? ຫາກິນ. ເອົາໄວ້ໄຕ່ ໄຕ່ຫຍັງນີ້ນະ? ໄຕ່ປູ ໄຕ່ປູເນາະ ກະປູ ພີ່ນ້ອງເອີຍ ໄຕ່ກະປູ ໄຕ່ປາ ໄຕ່ປາ ໄຕ່ປາກັງນີ້. ເອົາ ໄຕ່ປາກັງເນາະ. ນີ້ພີ່ນ້ອງເອີຍເນາະ ບ່າວບຸນນຳຈະພາທຸກຄົນເບິ່ງບໍລິເວນນີ້ ແລ້ວເຮົາກະເດີນທາງເນາະ. ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ ອັນນີ້ແຫຼະ ອັນນີ້ຄືບ້ານຂອງຫົວໜ້າເຜົ່າເນາະ. ມາຮອດນີ້ ອັນນີ້ກໍເປັນເຄື່ອງຂອງທີ່ເຂົາເຈົ້າໃຊ້ ກໍຖືວ່າເອົາໄວ້ນີ້ເນາະ ຮ່ອງຮອຍເຂົາເຈົ້າໃໝ່ໆໜຶ່ງ ພີ່ນ້ອງເອີຍນີ້. ອັນນີ້ເຂົາເຈົ້າຈະອາໄສຂຸດເຜືອກຂຸດມັນກິນເດ້ພີ່ນ້ອງນີ້. ຕົວໃດທີ່ເປັນຫົວເປັນເຫງົານີ້ ເຂົາເຈົ້າກໍຂຸດໝົດເດ້ພີ່ນ້ອງເອີຍນີ້. ຊີ້ແຫຼະ ນີ້ ຮອຍໃໝ່ໆ. ຢູ່ນີ້ຈະມີການແບ່ງສອງບ້ານເນາະ ໜຶ່ງບ້ານໄປທາງຊ້າຍນີ້ພີ່ນ້ອງເອີຍ ສອງບ້ານໄປທາງຂວານີ້. ຖືວ່າເຂົາເຈົ້າຈະແບ່ງ ເພາະມັນມີສອງຫົວໜ້າເຜົ່າພີ່ນ້ອງ ຂັດແຍ່ງກັນຢູ່ໃນໝູ່ບ້ານນີ້ເນາະ ສະນັ້ນຈະຢູ່ນຳກັນບໍ່ໄດ້. ທາງນີ້ລະແມ່ນມີຢູ່ຫົກຄົນ ຝັ່ງນີ້ກໍມີຢູ່ຫົກຄົນພີ່ນ້ອງເອີຍເນາະ. ສະນັ້ນລະບ່າວບຸນນຳຈະພາທຸກຄົນໄປສຳຜັດບັນຍາກາດ ໃຫ້ທຸກຄົນໄດ້ເບິ່ງໃຫ້ມັນລະອຽດສຸດ ທີ່ວ່າໄດ້ເຂົ້າມາພີ່ນ້ອງເອີຍເນາະ. ນີ້ ອັນນີ້ຮ່ອງຮອຍເຂົາເຈົ້າປູກ ໜ້າຈະເປັນສະໝຸນໄພຂອງເຂົາເຈົ້າພີ່ນ້ອງເອີຍ. ນີ້ ໜ້າຈະເປັນຕົ້ນສະໝຸນໄພນີ້ ປູກໃໝ່ໆນີ້ ເຫັນບໍ່? ນີ້ເນາະ ຫັ້ນແຫຼະ. ໂອ້ ອັນນີ້ເຂົາເຈົ້າປູກເອງບໍ່ນ້ອງ? ເຂົາປູກເອງເອົາ. ເຂົາປູກເອງເນາະ. ນີ້ພີ່ນ້ອງເອີຍ ເຂົາປູກໄວ້. ເປັນດອກກໍງາມ ດອກກໍງາມ. ນີ້ ອັນນີ້ເປັນເຄື່ອງຢູ່ເຄື່ອງນອນເຂົາເຈົ້າ. ນີ້ ອັນນີ້ແມ່ນອາວຸດທີ່ຫາກິນຂອງເຂົາເຈົ້າເນາະ ກໍຄືສາຍພີ່ນ້ອງເອີຍ ຈະເປັນສາຍ ສາຍແຮ້ວເນາະ ເຂົາເຈົ້າໃຊ້ເປັນກັບດັກເນາະ. ນີ້ ນີ້ບ່ອນຢູ່ບ່ອນນອນເຂົາເຈົ້າເດ້. ອັນນີ້ກໍຈະມີຮ່ອງຮອຍ. ໂອ້ ອັນນີ້ເປັນປືນເຂົາເຈົ້າເດ້ເນາະ. ນີ້ ເລົາປືນເນາະ ເລົາປືນຂອງເຂົາເຈົ້າ. ອັນນັ້ນກໍຈະເປັນອີ່ຫຍັງນີ້ ມອງ ບໍ່ຮູ້ວ່າຝັ່ງໄທເຮົາຈະເອີ້ນວ່າຈັ່ງໃດພີ່ນ້ອງເອີຍ. ທາງຝັ່ງລາວເຮົາເອີ້ນວ່າມອງເນາະ. ນີ້ ອັນນີ້ແມ່ນອີ່ຫຍັງ? ອັນນີ້ເສື້ອຜ້າ. ອັນນີ້ແມ່ນອີ່ຫຍັງ? ເຂົາເຊື່ອງອີ່ຫຍັງບໍ່? ໂອ້ ບໍ່ມີຫຍັງ. ຢູ່ກັນແບບປ່າດົງພົງໄພຈັ່ງຊີ້ແຫຼະພີ່ນ້ອງເອີຍ. ພຸ້ນນະ ສຸດຍອດເລີຍເນາະ ປ່າດົງ. ນ້ຳແທ້ພາກັນໃສ່ຢູ່ລຸ່ມພຸ້ນ. ອັນນີ້ບ່ອນສັງເກດພີ່ນ້ອງເອີຍ ເຂົາເຈົ້າຢູ່ໃສຈະມີກອງໄຟ. ຫັ້ນເປັນບ່ອນນອນຂອງອັນ ຜູ້ຊື່ຫຍັງເກາະນ້ອງ? ປ້າເອກ ປ້າເອກເນາະ. ນີ້ ຕັດໃບຕອງປະສ່ຳນີ້ແລ້ວກໍມີອັນນີ້ແຫຼະ ນ້ຳກິນເຂົາເຈົ້ານະ ກິນແບບນີ້ພີ່ນ້ອງເອີຍ. ມື້ໜຶ່ງນີ້ ມື້ໜຶ່ງເຂົາບໍ່ໄດ້ເຮັດຮ້ານ ມື້ໜຶ່ງເຂົານອນລ້າໆລະອ້າຍ. ນີ້ ນອນລ້າໆເລີຍ. ນອນຂີ້ດິນ ໂອ້ຍ ທີ່ນີ້ນີ້ ໂອ້ ນີ້ ນ້ອງ ຂີ້ດິນມັນດູດ ໂອ້ ຂີ້ດິນດູດນີ້. ນ້ອງແທ້ເຮັດຮ້ານແມ່ນບໍ່? ເອີ ເຮັດຮ້ານ ໂອ້ ໂອ້ ຕັ້ງລະມື້ກໍເຮັດຮ້ານ. ໂດຍ ໄປເລາະປ່າກະໄດ້ເຮັດຮ້ານຢູ່. ໂອ້ ຢ້ານຂີ້ດິນດູດເນາະ. ເອີ ຢ້ານຂີ້ດິນດູດ ໂອ້ ໂອ້ ໄດ້ມາເຮັດທີ່ນີ້ແຫຼະ. ແນ່ ພີ່ນ້ອງເອີຍ ປ້າເອກນີ້ ນອນນີ້ ດັງໄຟນີ້ ສະແດງວ່າເຂົານອນນີ້ແລ້ວມາດັງໄຟຢູ່ນີ້ເນາະ. ດັງໄຟຟິງນີ້ພີ່ນ້ອງເອີຍ. ໂອ້ ອັນນີ້ມັນຮັບອີ່ຫຍັງນີ້? ອັນນີ້ໜ້າຈະເປັນອັນໂຕເຂົ້າສານພີ່ນ້ອງເອີຍ ເຂົ້າສານແລ້ວກໍໃສ່ ໂອ້ ໃສ່ປູພີ່ນ້ອງເອີຍເນາະ ໃສ່ກະປູ. ນີ້ເຂົາເຈົ້າສານ ສານໃສ່ປູ. ນີ້ ສະແດງວ່າໃໝ່ໆເດ້ ເຂົາມາຫາກໍໃໝ່ໆ ພວກເຮົາມາບໍ່ທັນພີ່ນ້ອງເອີຍເນາະ. ໂອ້ຍ ຊັ້ນນີ້ໄດ້ພົບພໍ້ກັບເຂົາເຈົ້າເນາະ. ບໍ່ພົບ. ເອີ ອ້າຍ ບໍ່ແມ່ນເສື້ອປູກໍ ໃສ່ຫຍັງ? ເຂົາເສື້ອອ້ນກໍ ຄົນໄທກໍ. ໂອ້ ເຂົາໃສ່ໂຕອ້ນ. ໂອ້ ບໍ່ແມ່ນປູ ເບິ່ງຮູ້ແລ້ວ. ໂອ້ ພີ່ນ້ອງເອີຍ ນີ້ ບໍ່ແມ່ນປູ ບໍ່ແມ່ນອ້ນນີ້. ນອນນີ້ ດັງໄຟນີ້ ແລ້ວກໍນອນນີ້ ດັງໄຟນີ້ ດັງໄຟນີ້. ອັນນີ້ໜ້າຈະເປັນບ່ອນນອນຂອງລູກສາວກັບພໍ່ແມ່ເນາະ. ອັນນີ້ລະພໍ່ແມ່ ແລ້ວກະອີນຸ່ນເນາະ. ນີ້ ມາລຸນນອນຢູ່ນີ້. ໂອ້ ແມ່ນອນຢູ່ຫັ້ນ ພໍ່ແມ່ນອນນີ້ ນີ້ ແລ້ວກະອີມຸກນອນຢູ່ຫັ້ນ. ຊິມຸກນອນພຸ້ນພີ່ນ້ອງເອີຍເນາະ ເຂົາເຈົ້າຮູ້ຈັກ. ອີນຸ່ນນີ້ນອນຄົນດຽວ. ໂອ້ ມັນເອກ. ເອີ ໃບຍັງໃໝ່ໆໜຶ່ງພີ່ນ້ອງເອີຍເນາະ. ແຕ່ວ່າຜູ້ ອັນຂຶ້ນວັນນີ້ແຮະເຫັນ ເນາະ. ເຈີກັນນີ້ ເນາະ ບໍ່ໄດ້ເຈີຊ້ຳ. ນີ້ພີ່ນ້ອງ ເຂົາເຈົ້າກໍເວົ້າພາສາເຮົາໄດ້ດີເນາະ. ນີ້ ມັນຈະມີສອງໝູ່ບ້ານ ໝູ່ບ້ານໜຶ່ງໄປທາງນີ້. ແລ້ວມື້ນີ້ເຮົາຈະໄປທາງໃດເນາະ? ເຮົາຈະໄປທາງໃດ? ໄປພີ້ ໄປພີ້ເນາະ. ນີ້ ເສັ້ນທາງນີ້ຈະມີສອງໝູ່ບ້ານ ບ້ານລະຫົກຄົນ ພີ່ນ້ອງ ເຂົາເຈົ້າຈະແຍກກັນ. ເຮົາຈະໄປໝູ່ບ້ານນີ້ແລ້ວກ່ອນ ຫຼັງຈາກນັ້ນເຮົາຈຶ່ງກັບຄືນມານີ້ ແລ້ວຈຶ່ງໄປທາງນີ້ ເພາະວ່າມັນ ໂອ້ ເສັ້ນທາງຍາວໄກເດ້ພີ່ນ້ອງ ກວ່າຊິມາຮອດມາເຖິງກັນ. ໄປ ບາດນີ້ເລີ່ມເດີນທາງເລີຍເນາະ. ພີ່ນ້ອງເອີຍ ເດີນທາງກັນບາດນີ້. ໂທ້ ຢ້ຽວລາວກໍເບິດເນາະ ຢ້ຽວນີ້ ນະ. ໄອ້ຄູນນີ້ ໄປ ກຽມເດີນທາງ ເດີນທາງໄປທາງນີ້ເນາະ. ໄປທາງນີ້ ໄປ ພີ່ນ້ອງ ໄປຫາໝູ່ບ້ານຂອງທີ່ວ່າມີເດັກນ້ອຍກ່ອນ ເພາະເປັນຫ່ວງເດັກນ້ອຍເນາະ. ນີ້ເສັ້ນທາງເຂົາເຈົ້າຈະແຍກກັນ ໄກເດ້ພີ່ນ້ອງ ບໍ່ໄດ້ຢູ່ມໍ່ໆກັນເດ້ເນາະ. ໝູ່ບ້ານນັ້ນກໍໄປທາງນັ້ນພຸ້ນ ພີ່ນ້ອງເອີຍ. ໂອ້ ໂທ້ ປ່າດົງພົງໄພ. ເອົາ ຖືວ່າແນວນັ້ນແຫຼະພີ່ນ້ອງ ເດີນທາງວ່າກັນຕອນຕໍ່ໄປເນາະ. ເຮົາຈະໄດ້ຂຶ້ນພູ ຫູດ ສູງພຸ້ນແຫຼະພີ່ນ້ອງ ຈົນຮອດພູເທິງ ແລ້ວກໍຊິແມ່ນພິກລົງເບື້ອງນັ້ນເນາະ. ພິກລົງເບື້ອງນັ້ນກໍແມ່ນບໍ່ມີສັນຍານ ບໍ່ມີອິນເຕີເນັດ ແລະ ຕັດຈາກໂລກພາຍນອກເລີຍພີ່ນ້ອງເອີຍເນາະ. ກໍຖືວ່າຈະໄດ້ນຳເອົາວິດີໂອມາໃຫ້ທຸກທ່ານໄດ້ຮັບຊົມກັນ ມາທ່ຽວປ່ານຳກັນພີ່ນ້ອງເອີຍເນາະ. ໄປ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ແລ້ວກໍໄດ້ເດີນທາງຂຶ້ນຮອດນີ້ ກໍເຫັນບ່ອນທີ່ເຂົາເຈົ້າຫາກິນເນາະ. ອັນນີ້ແມ່ນບ່ອນເຂົາເຈົ້າເຮັດຫຍັງນີ້? ບ່ອນເຂົາເຈົ້າເຮັດຫຍັງ? ຂຸດຕູນ. ນີ້ພີ່ນ້ອງ ເຂົາເຈົ້າຂຸດຕູນ ນັ້ນ ຂຸດຕູນລັກສະນະຂອງເຂົາ ໜ້າຈະຂຸດແລ້ວກໍໃສ່ກັບດັກພີ່ນ້ອງ ເພາະວ່າສັງເກດເຫັນນີ້ ນີ້ໄມ້ອີ່ຫຍັງຕ່າງເນາະ. ເຂົາເຈົ້າຈະມີວິທີຂອງເຂົາເຈົ້າເດ້ພີ່ນ້ອງ. ເຂົາຊື່ອັນກັບ ໂອ້ ໃສ່ກັບບ່ອນນີ້ ໃບເຂົາເຈົ້າປົກແນວນີ້ພີ່ນ້ອງເອີຍ. ໂອ້ ແລ້ວກໍຂຶ້ນມານອນຢູ່ນີ້. ໂອ້ ອັນນີ້ເປັນລ່າມເຂົ້າເນາະ. ລ່າມເຂົ້າ ນີ້ພີ່ນ້ອງ ລ່າມເຂົ້າ ນີ້ ເຂົ້າອັນລ່າມຕີ. ໂອ້ ຜູ້ດຽວຫຼືສອງຄົນຍານ້ອງ ຢູ່ນີ້ນະ? ສອງຄົນ ສອງຄົນເນາະ. ຄັນນອນແບບນີ້ລະສອງຄົນ. ສອງຄົນອັນນີ້ ເຂົານອນແບບໃດນີ້? ເຂົານອນແບບໃດນີ້? ກໍແບບອັນນອນໃສ່ກ່ອນໃສ່. ແມ່ນຜູ້ໃດຍານອນນີ້? ກໍບໍ່ຮູ້ແຫຼະ ບໍ່ຮູ້ເລີຍ. ແຕ່ວ່າແມ່ນເຜົ່າຕົງເຫຼືອງເຮົາແນ່ນອນເນາະ. ຕ່າງຫາກຕົງເຫຼືອງນອນ. ແບບນີ້ລະແມ່ນແນ່ນອນເລີຍເນາະ. ນີ້ດັງໄຟແນວນີ້ພີ່ນ້ອງເອີຍ ດັງໄຟແລ້ວກໍມັນເຂົ້າມາທີລຳຫຼັງ. ມາລຳຫຼັງ ນີ້ພີ່ນ້ອງເອີຍ. ໂອ້ ໄປນີ້ເນາະ. ນີ້ ອັນນີ້ເຂົາເຈົ້າຕັດໄມ້ຫຼາມ ອັນນີ້ໃບຕອງ ສ່ຳນີ້ແຫຼະພີ່ນ້ອງເອີຍ. ອັນນີ້ເປັນແບບພັກຊົ່ວຄາວເນາະ. ດຽວຈະໄດ້ພາທຸກຄົນໄດ້ເຫັນທີ່ເຂົາເຈົ້າພັກເປັນໝູ່ບ້ານເນາະ. ຕິດຕາມກັນໄປເລື້ອຍໆ ພີ່ນ້ອງເອີຍເນາະ. ນີ້ ອັນນີ້ມັນເຂົາເຈົ້າຟັນເອົາໄມ້ມາເຮັດຫຍັງກ່ອນ? ລ່າມເຂົ້ານີ້ ລ່າມເຂົ້າ ລ່າມເຂົ້າພີ່ນ້ອງເອີຍເນາະ. ເຂົ້າລ່າມ. ໄປເກັບພາບບັນຍາກາດນຳກັນໄປເລື້ອຍໆ. ເຫັນບ່ອນໃດທີ່ແປກຕາກໍຈະແມ່ນເກັບພາບບັນຍາກາດໃຫ້ທຸກທ່ານໄດ້ຮັບຊົມນຳກັນພີ່ນ້ອງເອີຍເນາະ. ນີ້ ໄປເລື້ອຍໆ. ຕອນນີ້ເຮົາຍັງບໍ່ທັນໄດ້ມົມພູເບື້ອງນີ້ເນາະພີ່ນ້ອງເອີຍ. ມາຈົນເປັນວັນລະພີ່ນ້ອງເອີຍ. ຈຶ່ງ ຕອນນີ້ເປັນເວລາຢູ່ 12 ໂມງ 30 ນາທີລະ ທີ່ພວກເຮົານັບແຕ່ຂຶ້ນມາແຕ່ຕີນເຂົາພຸ້ນລະພີ່ນ້ອງເອີຍ. ພວກເຮົາມາແຕ່ເຊົ້າໆເດ້ ມາແຕ່ 7 ໂມງ 7 ໂມງ 8 ໂມງພຸ້ນຕິ. ປາດ ນົກບັກຫຼາຍພຸ້ນນະນ້ອງ ນົກ. ໂອ້ຍ ມາກິນໝາກໄມ້ເນາະ. ພີ່ນ້ອງ ໄປຂຶ້ນພູກັນບັດນີ້. ປາດໂທ້ ມາຮອດຢູ່ພີ້ຈົນໄດ້ແລ້ວເນາະ. ຖືວ່າຈອມພູແລ້ວແມ່ນບໍ່? ມອດຊິມົມແລ້ວເນາະ. ບໍ່ ຊິມົມແລ້ວ ມົມແລ້ວກໍລົງພູວັບໆໆ ບັດນີ້ເນາະ. ໄປພີ່ນ້ອງເອີຍ ບາດນີ້ ໂອ້ ເນາະ ພູ ມໍກົກໄຮ່ແລ້ວເນາະ. ທົ່ວພູໜ່ວຍນີ້ເຮົາກະໃຊ້ເວລາຢູ່ ໂອ້ 5 ຊົ່ວໂມງກວ່າຈຶ່ງຂຶ້ນມາເຖິງພີ່ນ້ອງເອີຍ. ຄັນແມ່ນຍາມຝົນເນາະ ແຕ່ວ່າຍາມນີ້ກະຈະປະມານ 3 ຊົ່ວໂມງນີ້ແຫຼະ. ອັນນີ້ຖືວ່າຂຶ້ນຮອດຈຸດສູງສຸດຂອງຈອມພູລູກນີ້ແຫຼະພີ່ນ້ອງເອີຍ. ນີ້ ທູ ນີ້ ກົກໝາກໄຮ ພຸ້ນ ຈັ່ງໃດເນາະ. ໂທ້ ພຸ້ນນະ ເຄີຍຂຶ້ນໄປອັບໂຫຼດວິດີໂອຢູ່ເທິງແລ້ວພີ່ນ້ອງເອີຍເນາະ. ໂອ້ ຮອດແລ້ວ. ມື້ນີ້ກໍຄ່ອນຂ້າງວ່າຄ່ອຍຍ່າງຄ່ອຍໄປ ພໍດົນໆໄດ້ມາເທື່ອໜຶ່ງພີ່ນ້ອງ ຈະໄດ້ເກັບພາບລາຍລະອຽດໃຫ້ທຸກຄົນໄດ້ຮັບຊົມນຳກັນ. ບາດນີ້ກໍຈະໄດ້ແຊັດບອກພີ່ບອກນ້ອງບອກໝົດທຸກຄົນເດີພີ່ນ້ອງເອີຍ. ຮອດນີ້ມັນຈະແມ່ນຮອດຢູ່ຈອມພູແລ້ວແມ່ນບໍ່? ຖືວ່າສັນຍາຈະສິ້ນສຸດກັບບ່ອນນີ້. ນີ້ ເຖິງຢູ່ເທິງຈອມກົງໄຮຈະສັນຍານແຮງທີ່ສຸດ. ມາຮອດນີ້ຈະເປັນພູໜ່ວຍນີ້ຈະເປັນຊາຍແດນລະຫວ່າງຝັ່ງນີ້ໄປຈະເປັນ ຖືວ່າບໍ່ມີສັນຍານອິນເຕີເນັດເນາະ. ບໍ່ມີໄຟຟ້າ ບໍ່ມີນ້ຳປະປາ ມີແຕ່ທຳມະຊາດລ້ວນໆເລີຍພີ່ນ້ອງເອີຍ. ທຳມະຊາດທີ່ຫາຍາກເດ້ ກວ່າຈະຮອດມາເຖິງ ຈະໄດ້ເກັບເນາະ. ໃນຝັ່ງນີ້ກໍຈະເປັນທາງບ້ານທາງເມືອງເຮົາພີ່ນ້ອງເອີຍ. ເນາະ ໄປເດີນທາງຕໍ່ໜ້ອຍຄຸນເນາະ. ໂທ້ ເພາະວ່າໄປທາງພຸ້ນກໍຈະອອກທິດນາແວ່ນນີ້ ພູໃນນັ້ນນະພີ່ນ້ອງ ທີ່ວ່າພວກເຮົາໄດ້ຍ່າງໄປເອົາເດັກນ້ອຍຊ່ວງອັນນັ້ນຫັ້ນນະ ເຫັນບໍ່? ຝັ່ງນີ້ພີ່ເນາະ ນີ້ ພີ່ນ້ອງເອີຍ. ສ່ວນຝັ່ງນີ້ກໍຈະເປັນຊາຍແດນຕິດກັບປະເທດໄທ ກໍຄືຈັງຫວັດນ່ານເນາະ. ໄປ ບາດນີ້ ໂອ້ໂທ້ ມາແຊັດບອກທຸກຄົນກ່ອນພີ່ນ້ອງເອີຍ. ໂອເຄພີ່ນ້ອງ ຖືວ່າຕໍ່ໄປກໍຈະໄດ້ເດີນທາງເຂົ້າສູ່ໂລກແຫ່ງຄວາມຕັດຈາກສັນຍານຈາກທຸກຢ່າງເລີຍພີ່ນ້ອງເນາະ. ເປັນໂລກໃບໃໝ່ແລ້ວບາດນີ້ ພົບກັບທຳມະຊາດໃໝ່ໆ ພຸ້ນນະ ເຫັນບໍ່? ເລີ່ມເປັນແບບປ່າໃຫຍ່ໆກັນເລີຍພຸ້ນພີ່ນ້ອງເອີຍເນາະ. ຈະພະຍາຍາມເກັບເອົາພາບບັນຍາກາດທີ່ອັນອຸດົມສົມບູນຂອງທຳມະຊາດສ້າງຂຶ້ນມາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ ໃນການທີ່ວ່າເດີນທາງໄປຫາໝູ່ບ້ານເຜົ່າຕອງເຫຼືອງນີ້. ອາໂທ້ ພີ່ນ້ອງ ຕົ້ນອັນດອກວິກເວັກນີ້ ອັນນີ້ຮອຍເຂົາເຈົ້າຕັດເດ້ນີ້. ນີ້ການເຄື່ອນຍ້າຍຂອງເຂົາເຈົ້າ ເຂົາເຈົ້າໄດ້ຂອງກິນແລ້ວເຂົາເຈົ້າກໍອອກມາເນາະ ມາແລກຂອງຢູ່ຂອງກິນ. ນີ້ ຈັ່ງຊີ້ແຫຼະພີ່ນ້ອງເອີຍ. ໄປ ວ່າກັນຕໍ່ໄປເນາະ. ອັນນີ້ເລີ່ມລົງພູແລ້ວເດ້ພີ່ນ້ອງເອີຍ. ເຮົາໄດ້ເດີນທາງມາຮອດນີ້ພີ່ນ້ອງເອີຍ ກໍຖືວ່າຮອດບ່ອນທີ່ມີນ້ຳເນາະ ເປັນບ່ອນທີ່ເຂົາເຈົ້າຂຶ້ນມາແລ້ວກໍມາກິນນ້ຳຢູ່ນີ້ ນີ້ເຫັນບໍ່ ຮ່ອງຮອຍ ລົງມາກໍມາກິນນ້ຳຢູ່ນີ້ພີ່ນ້ອງເອີຍ. ເຮີ້ຍ ນີ້ ໂອ້ໂທ້ ໂທ້ ເລอะເທະກັນໝົດເລີຍ. ເອົ້າ ໃສບ່ອນເຂົາກິນນ້ຳ? ນີ້ ໂອ້ ຢູ່ນີ້. ອໍ ນີ້ພີ່ນ້ອງເອີຍ ບ່ອນກິນນ້ຳ. ໂອ້ ແຕ່ລະຄົນມານີ້ມາກິນນີ້ບໍ່? ເອີ ມາກິນນີ້ນີ້. ເອີ ຂຶ້ນມາກໍກິນນີ້. ເອີ ຂຶ້ນມາກໍກິນນີ້ ລົງມາກໍກິນນີ້. ນ້ອງກໍຊິກິນແຫຼະ. ເອີ ເອົາກິນເລີຍ. ໂທ້ ພີ່ນ້ອງເອີຍ ອ້າຍບໍ່ທັນຢາກເທື່ອ ຖ້າໄປກິນນຳຫ້ວຍໃຫຍ່ກ່ອນ. ຫ້ວຍໃຫຍ່ພຸ້ນ. ເອີ ເພາະອ້າຍກິນຢູ່ລຸ່ມມາແລ້ວເດ້. ນີ້ພີ່ນ້ອງເອີຍ ເຂົາເຈົ້າກໍ ນ້ອງບໍ່ຢາກເທື່ອ. ນີ້ ອ້າຍອາສາກິນທັນມາແລ້ວ. ຍັງຢາກຫົກ ໄປທາງມັນເດ້. ນີ້ ນີ້ບ່ອນເຂົາເຈົ້າກິນນ້ຳພີ່ນ້ອງເອີຍ. ໂອ້ ຂຸ່ນບໍ່ຄືຢູ່ພຸ້ນເນາະ. ນີ້ແຫຼະພີ່ນ້ອງ ເຂົ້າປ່າກໍໄດ້ ອັນປ່າໄດ້ຊິລ່ອນ ຊິຕັກນ້ຳມັນກໍບໍ່ລ່ອນເດ້ພີ່ນ້ອງເອີຍ ໜັກເນາະ ອາໄສຍ່າງກໍທ້ອງແຫ້ງລະ. ຮຽບຮ້ອຍແລ້ວແມ່ນບໍ່? ໄປ ເດີນທາງຕໍ່ ພີ່ນ້ອງເອີຍເນາະ. ໂອ້ໂທ້ ເດີນທາງຕໍ່ ລຸຍຕໍ່ພີ່ນ້ອງບາດນີ້. ຍັງຊິພົບອຸປະສັກໜຶ່ງເດ້ພີ່ນ້ອງ ກໍຄືຂຶ້ນພູອີກພີ່ນ້ອງເອີຍເນາະ. ອາໂທ້ ວ່າກັນຕໍ່ໄປພີ່ນ້ອງເອີຍ. ແລະແລ້ວເຮົາກໍໄດ້ເດີນທາງມາຮອດແຖວນີ້ ກໍຄືວ່າແຖວປ່າອາດຖັນພີ່ນ້ອງເອີຍເນາະ. ຖືວ່າມີສິ່ງລຶກລັບຫຼາຍຢ່າງ ແລະໄຟກໍບໍ່ເຄີຍຈະເຂົ້າມາໃກ້ນີ້ພີ່ນ້ອງເອີຍ. ໄຟປ່າອີ່ຫຍັງຕ່າງບໍ່ເຄີຍມາຮອດມາໃກ້ເດ້ພີ່ນ້ອງ. ເຫັນບໍ່ ທຸກຢ່າງທຳມະຊາດໝົດເລີຍ. ວັດຍັງຄົງຮັກສາຕົ້ນໄມ້ໃບຫຍ້າແບບເກົ່າໆກັນພີ່ນ້ອງເອີຍ. ນີ້ ອັນນີ້ກໍເປັນບ່ອນທີ່ເຂົາເຈົ້າມານອນເນາະ ບ່ອນພີ່ນ້ອງເຜົ່າຕອງເຫຼືອງເຮົາມານອນ. ຮູ້ສຶກວ່າເຢັນເລີຍພີ່ນ້ອງ. ໂອ້ ໂທ້ ຕົ້ນໄມ້ໃຫຍ່. ໄມ້ເຮ້ຍເນາະ. ໂອ້ ໂທ້ ລຳແກ່ຂະໜາດເລີຍເນາະ ລຳບັກໃຫຍ່ພີ່ນ້ອງ ລຳຈົນເຄືອງເລີຍ ຈົນແດງເລີຍ ລຳນີ້. ເອີຍຢາ. ອາກາດເຢັນດີພີ່ນ້ອງແຖວນີ້ເນາະ. ປາດໂທ້ ຕົ້ນໄຮ. ນີ້ຄືກຳແພງຂ້າມມິຕິ ມີສາມຊັ້ນ ໜຶ່ງຊັ້ນ ສອງຊັ້ນ ສາມຊັ້ນ ພີ່ນ້ອງເອີຍ. ເຢັນດີເນາະ ເຂດນີ້ເນາະ. ໂອເຄ ຂ້າມນີ້ໄປກໍຖືວ່າໄຟມາຮອດໝົດລະພີ່ນ້ອງເນາະ ໄຟປ່າຍັງຕາມມາຮອດຕະຫຼອດ. ແຕ່ວ່າຫຼັງຈາກນີ້ພີ່ນ້ອງ ກຳແພງນີ້ໄປພຸ້ນຖືວ່າໄຟບໍ່ເຄີຍຮອດພີ່ນ້ອງເນາະ ສັງເກດໄດ້. ໂທ້ ປາດ ຄັນແມ່ນຖືກຕອນອັນມີໝາກໄຮພີ່ນ້ອງ ນົກກະຮອກເງັນ ໂອ້ ເຕັມເລີຍ. ປາດ ຮູ້ສຶກວ່າເຢັນດີຂະໜາດພີ່ນ້ອງ ເຢັນສົດຊື່ນເລີຍ. ໂອ້ ໄປ ວ່າກັນຕອນຕໍ່ໄປເນາະ. ພີ່ນ້ອງ ມາຮອດນີ້ກໍເຫັນການເຄື່ອນໄຫວອັນໜຶ່ງເນາະ. ອັນນີ້ມັນເຄື່ອງຜູ້ໃດນ້ອງ? ໂອ້ ເຂົານອນນີ້ເດ້ເນາະ. ປາດໂທ້ ເບິ່ງເສື້ອມັນ ຄືວ່າຍັງຄິ້ວອັນຫຍັງວະ. ດຽວເດີ ເບິ່ງດູ ອ້າຍຄູນ ແມ່ນຜູ້ໃດນອນນີ້? ນີ້ພີ່ນ້ອງ ນອນຕາມຕົ້ນໄມ້ຕົ້ນຕອກຈັ່ງຊີ້ແຫຼະ. ນີ້ນະ ຜູ້ໃດ ລັກສະນະນອນແບບນີ້ແມ່ນຊື່ຫຍັງ ເຂົາເຈົ້າອາດຈະຮູ້ກັນດີ. ອ້າຍຄູນ ລອງມາເບິ່ງດູ ອັນນີ້ແມ່ນຜູ້ໃດນອນນັ້ນ? ອັນແມ່ອີມິດກໍ ນອນຢູ່ເທິງໄມ້ພີ້ເລີຍເນາະ. ດັງໄຟຢູ່ລຸ່ມເນາະ. ພີ່ນ້ອງເອີຍ ດັງໄຟຢູ່ນີ້ ຕົ້ມນ້ຳ ນອນຢູ່ເທິງແນວນີ້. ອໍ ອັນນີ້ມັນເສື້ອ ເສື້ອບັກງາມເດ້ນີ້ ຄັນຊັກນີ້ອຸ່ນໆເດ້ນີ້ເນາະ. ແມ່ມິດ ແມ່ຂອງບ່າວຄູນ. ຄືນນີ້ກໍຖືວ່າມີແມ່ເຖົ້າແພດນອນເທື່ອໜຶ່ງເນາະ ຕອນທີ່ເພິ່ນຍັງຢູ່ປ່າພຸ້ນລະພີ່ນ້ອງເອີຍ. ແມ່ນແທ້ແມ່ນບໍ່? ແມ່ອີມິດແທ້ແມ່ນບໍ່? ນີ້ອັນອີມິດນອນນີ້. ໂອ້ ນາງແພຢູ່ອັນລ່າງຫັ້ນ ແລ້ວກໍນອນຢູ່ເທິງນີ້ ນອນເທິງນີ້ເລີຍເນາະ. ນອນນີ້ ໂອ້ ຂຽນ ໂອ້ ນອນຫົວກ່າຍຊັ້ນນັ້ນແຫຼະເນາະ. ບໍ່ຕົກເນາະ? ມັນບໍ່ຕົກ ບໍ່ຕົກເນາະ. ໄປ ເດີນທາງຕໍ່. ແນວນັ້ນແຫຼະພີ່ນ້ອງ ວິຖີຊີວິດຂອງເຂົາເຈົ້າເນາະ. ນອນຕາມຮາກໄມ້ຮາກຕອກຈັ່ງຊີ້ແຫຼະແມ. ນອນແບບນັ້ນຊື່ໆ. ແມ່ ອັນແມ່ອີມິດນອນຜູ້ດຽວ. ໂອ້ ລາວກໍບໍ່ຢ້ານເນາະ. ບໍ່ຢ້ານ. ໂອ້ ໄປ ວ່າກັນຕໍ່ໄປພີ່ນ້ອງເອີຍ. ເອົ້າ ອັນນີ້ມັນໝູເດ້ນີ້ນະ ນີ້ເນາະ. ທາງໝູ. ໂອ້ ທາງໝູປ່າພີ່ນ້ອງເອີຍ. ອັນນີ້ບໍ່ ທາງໝູປ່າ. ເອີຍ ໄປ ເດີນທາງຕໍ່ກັນພີ່ນ້ອງ. ໂທ້ ໂທ້ ພີ່ນ້ອງເອີຍ ມາຮອດນີ້ ລົມຟຸບລົມຟາບເລີຍ. ພຸ້ນ ພຸ້ນ ໂມງກະຂຶ້ນໃຫຍ່ພີ້ເລີຍ ພຸ້ນນະ. ນີ້ ອັນນີ້ຖືວ່າເປັນໜ້າຜາທີ່ຊັນທີ່ສຸດ ລົງໄປໃຕ້ກໍຊິແມ່ນຫ້ວຍນ້ຳລຳທານ ເຫັນບໍ່? ສຽງທຳມະຊາດ ສຽງສາຍນ້ຳໃສເຢັນ. ປາດ ອ້າຍຄູນ ເຮັດແນວໃດວະ? ນີ້ກະເປຂາດແລ້ວພີ່ນ້ອງເອີຍ. ໂອ້ ແນວວ່າບາດນີ້ ເຮັດແນວໃດ? ມັດວະ? ເອົາວິທີໃດກັນບາດນີ້ພີ່ນ້ອງເອີຍ? ບ່າວບຸນນຳຂໍສ້ອມເປແປັບໜຶ່ງກ່ອນພີ່ນ້ອງເນາະ. ນີ້ຂາດລະ ຂາດສາຍໜຶ່ງລະພີ່ນ້ອງເອີຍ. ຄືໂທລົມເມື່ອກີ້ນະ ພຸ້ນ ລົມຈະເຖິງຮອດລຸ່ມພີ້ພີ່ນ້ອງເອີຍ. ໂອເຄ ສ້ອມເປສຳເລັດ ໄປເດີນທາງຕໍ່ພີ່ນ້ອງເອີຍ. ຊີ້ແຫຼະ ເຈາະ ຮ່າງກາຍບໍ່ພ້ອມນີ້ມາບໍ່ໄດ້ແທ້ໆ. ສ່ວນນີ້ຮູ້ວ່າຮ່າງກາຍບ່າວບຸນນຳນີ້ບໍ່ພ້ອມຄືທຸກຄັ້ງເວີຍເນາະ ຍ່າງໜ້ອຍດຽວກໍລົ້ມພີ່ນ້ອງເອີຍ. ແຕ່ລະເທື່ອນີ້ບໍ່ເຄີຍລົ້ມຈັກເທື່ອມາ. ນີ້ ອັນນີ້ມາປຸບປຸບປັບ ເມື່ອກີ້ສອງບາດສາມບາດລະລົ້ມນະ. ຈະພະຍາຍາມພີ່ນ້ອງເອີຍ ພະຍາຍາມຄ່ອຍ ຄ່ອຍໆຍ່າງ. ອ້າຍຄູນນີ້ບໍ່ລົ້ມຈັກເທື່ອເດ້. ພຸ້ນພີ່ນ້ອງເອີຍ ຈັ່ງຊີ້ແຫຼະ. ນີ້ໃກ້ຈະໂອເຄລະ ໃກ້ຈະຮອດບ່ອນພຽງລະ. ເອີຍ ໂອ້ໂທ ໂທ ໂທ ໂທ. ໂອ້ ບ່ອນເຂົາເຈົ້າຍ່າງໄດ້ທຳມະດາກໍພຸ້ນນະ ຢອກ ຢອກ ຢອກຊື່ໆ. ເຂົາເຈົ້າເກີດມາຢູ່ໃນປ່າພີ່ນ້ອງເນາະ ເນາະ ທຳມະດາ. ນ້ອງບໍ່ເກືອບລົ້ມ ນ້ອງບໍ່ເກືອບລົ້ມເນຍ. ຍ່າງສະບາຍເລີຍແມ່ນບໍ່? ອ້າຍບໍ່ສະບາຍແລ້ວເດີ ຕ້ອງໄດ້ຈ່ອງຕົ້ນໄມ້ໄປແຕ່ລະໄລຍະພີ່ນ້ອງເອີຍ. ນັ້ນ ໃກ້ຈະເຖິງທີ່ໝາຍລະ ບໍ່ແມ່ນທີ່ໝາຍ ບ່ອນພຽງພີ່ນ້ອງເອີຍ. ແຕ່ທີ່ໝາຍເຮົານີ້ ໝົດມື້ມື້ນີ້ຈັກຊິຮອດຫຼືບໍ່ຮອດພີ່ນ້ອງເອີຍ ກໍຊິໄດ້ວ່າກັນແຕ່ລະໄລຍະແຫຼະ ອັນໃດກໍໄດ້. ຫູ ເຢັນຈືດເລີຍພີ່ນ້ອງເອີຍ ຫາຍເມື່ອຍເລີຍພີ່ນ້ອງເອີຍ. ມາຮອດຈຸດນີ້ນະ ຢາກໃຫ້ທຸກຄົນມາສຳຜັດອີ່ຫຼີ ຫາຍເມື່ອຍເລີຍ. ນີ້ ເຂົາເຈົ້າກໍໜ້າຈະມາກິນນ້ຳນີ້ຕື່ມ. ຍາມຝົນເນາະ ນ້ຳຕົກຕັດແຮງກວ່າເນາະ. ໂອ້ໂຖ ພຸ້ນນະພີ່ນ້ອງ ມາຮອດລະ. ຖືວ່າດຽວນີ້ເປັນໂລກໃໝ່ແລ້ວເດ້ບາດນີ້. ນີ້ ມີກົກອັນນີ້ ອອກຈະອອກບ່ອນເຢັນໆເດ້ພີ່ນ້ອງ. ໄປ ລະມັດລະວັງໝາກຫີນ ໃນການເດີນທາງໝາກຫີນພີ່ນ້ອງເອີຍ. ໂອເຄລະ ເລີ່ມຕົ້ນເກັບພາບບັນຍາກາດໃຫ້ຮັບຊົມເຕັມແມັກກັນເລີຍພີ່ນ້ອງເອີຍ. ກວ່າຈະມາຮອດພີ້ມັນບໍ່ແມ່ນງ່າຍໆ ພີ່ນ້ອງເນາະ. ຮອດນີ້ລະ. ໄປທາງໃດເນາະ? ທາງຊ້າຍທາງຂວາ? ທາງລຸ່ມເດີ. ທາງໃດ? ໄປພີ້ນະ. ໂອເຄ ໄປທາງນີ້ເນາະ. ເມື່ອກ່ອນເຮົາກໍຈະຢູ່ເທິງພຸ້ນ. ດຽວນີ້ກໍ ອັນນີ້ຍ່າໄປແຕ່ດົນເນາະ. ແຕ່ດົນ. ເພິ່ນເອົາມາພີ້ເນາະ. ໂອເຄ ນີ້ພີ່ນ້ອງເອີຍ ໃນຮ່ອງຮອຍເຂົາເຈົ້າເນາະ. ອັນນີ້ພີ່ນ້ອງເຜົ່າຕອງເຫຼືອງເຮົາລະໝົດນີ້ ທາງໄປນີ້. ນີ້ຄືຫ້ວຍມ້ຽງພີ່ນ້ອງເອີຍເນາະ ນີ້ຄືຫ້ວຍມ້ຽງ. ສາຍນ້ຳທີ່ເຢັນໃສ. ພຸ້ນທາງເທິງ. ໂອ້ ຕະກີ້ບ່າວນຳມາອາບນີ້ເດ້. ເອົ້າ ອັນນີ້ພຸ້ນລະຝັ່ນນີ້ ເຢັນດີຂະໜາດພີ່ນ້ອງ. ພຸ້ນນະ ນ້ຳໃສໆ. ພຸ້ນທຳມະຊາດເນາະ ເປັນວັງອາບນ້ຳຢູ່ເທິງພຸ້ນ. ໂອ້ ອ້າຍຄູນລາວກະເຂົ້າໃຈບ່າວນຳເດ້. ບ່າວນຳຖ່າຍທຳມາພ້ອມ ແລ້ວກໍ ຊັກຊ້າໃນການເດີນທາງ ເພິ່ນກໍເຂົ້າໃຈວ່າເຮົາເປັນຄົນບ້ານເນາະ. ພື້ນທີ່ແຕ່ລະຄົນມັນຕ່າງກັນຫັ້ນນະ ເພິ່ນກໍເຂົ້າໃຈເດ້. ນີ້ ທຳມະຊາດອັນງາມ. ເອົ້າ ອັນນີ້ມັນອີ່ຫຍັງນີ້? ໄອ້ຄູ ຢາກກິນເຂົ້າແລ້ວບອກເດີ. ຢາກກິນເຂົ້າແລ້ວບອກອ້າຍນຳເດີ. ນ້ອງຢາກບໍ່? ບໍ່ຢາກເດີ. ໂອ້ ອັນນີ້ແມ່ນເຂົາເຈົ້າມາຫາກິນເນາະ. ໂອ້ ໄທບ້ານ ຊາວບ້ານເຮົາພີ່ນ້ອງເອີຍເນາະ ເພິ່ນມາຄົວຫາຢູ່ຫາກິນ. ດຽວໄປເບິ່ງເຮືອນພໍ່ເຖົ້າຈັນ ບ້ານພໍ່ເຖົ້າຈັນ ບ່ອນທີ່ສົງໄສວ່າລາວຈະ ໂອ້ ພີ່ນ້ອງ ບ່າວບຸນນຳຄິດວ່າໜ້າຈະບໍ່ຢູ່ດອກ ເພາະຕອນນັ້ນລາວຈະມີແຮງເນາະ ແບກຂອງລາວກັບລະ ລາວໄປ ສະແດງວ່າສິ່ງທີ່ສຳຄັນນີ້ລາວຕ້ອງເອົາໄປນຳ. ຖືວ່າເປັນໄປບໍ່ໄດ້ພີ່ນ້ອງ ຈະຢູ່ນີ້ເນາະ. ຂອງດີພີ່ນ້ອງເອີຍ ຂອງດີປະຈຳເຜົ່າເຂົາເຈົ້າ ມອບໃຫ້ພໍ່ຕູ້ຈັນຜູ້ທີ່ເສຍຊີວິດໄປເນາະ. ນີ້ ໃສເກາະ ພໍ່ເຖົ້າຈັນຢູ່ໃສເກາະຕະກີ້ນະ? ຢູ່ນີ້ເນາະ ແມ່ນບໍ່? ເຮົາໄດ້ເຂົ້າໄປພຸ້ນແທ້ພີ່ນ້ອງເອີຍ. ໂອ້ ນ້ຳເຢັນຂະໜາດພີ່ນ້ອງເອີຍ ພຸ້ນເນາະ ຮາກໄມ້ຮາກຕອກ. ເອີຍ ຢາ ໃສເກາະ ບ່ອນອັນພໍ່ຕູ້ຈັນ ຢູ່ລຸ່ມພຸ້ນ ບໍ່ແມ່ນນີ້ເທື່ອເນາະ. ໄປເຮືອນອ້າຍຄູນເກົ່ານະເນາະ. ຫອມອົມເນາະ ນີ້ລະ ຫອມອົມ ຫອມ ຫອມ. ໃສນ້ອງ ບ່ອນອັນພໍ່ຕູ້ຈັນຕັ້ງເຮືອນຕະກີ້ນະ ຢູ່ໃສ? ເອີ ນີ້ເນາະ. ໂອ້ ນີ້ພີ່ນ້ອງ ຍັງມີເຄື່ອງອີ່ຫຍັງຕ່າງນີ້ ເບິ່ງດູເຄື່ອງນະ ນີ້ຍັງມີເຄື່ອງຢູ່ນີ້ຢູ່. ນ້ອງລອງຄົ້ນເບິ່ງດູນ້ອງ ມີຫຍັງແດ່? ມີເຄື່ອງພໍ່ເຖົ້າຈັນ. ເອົ້າ ຢາ ມີໂທລະສັບ. ນ້ອງ ມີໂທລະສັບເນາະ. ໂອ້ ໂທລະສັບໜຶ່ງເຄື່ອງ ເປີດໄດ້ຢູ່ບໍ່? ສັບພໍ່ເຖົ້າຈັນ ໂອ້ ບໍ່ມີຊິມ ບໍ່ມີຫຍັງ. ໂທລະສັບພໍ່ຕູ້ຈັນເນາະ ລຸ້ນ 106 ພີ່ນ້ອງ U106 ເນາະ. ຖິ້ມໄວ້ໃຫ້ລາວນີ້ແຫຼະເນາະ. ສຽງນີ້ໜ້າຈະແມ່ນຢູ່ເຂດນີ້ບໍ ລາວຊ້ອນນະ. ອັນນີ້ແມ່ນຫຍັງ ອັນເຄື່ອງມັນຫຍັງວະ? ໂອ້ ສົ່ງລາວເນາະ. ຊິບໍ່ມີຫຍັງແລ້ວແຫຼະເນາະ. ບໍ່ມີ. ນີ້ເຮືອນພໍ່ຕູ້ຈັນນະ. ອັນນີ້ມັນຕົ້ນໝາກໝີ່ ໝາກໝີ່ອ້າຍ. ເອີ ກິນແລ້ວລະປູກເນາະ. ຢູ່ໃສໝາກປູກໝາກໝີ່ໝົດພີ່ນ້ອງ ຫຼືວ່ານີ້ບໍ? ເພິ່ນຈະເຂົ້າຄວາມຝັນດອກເນາະ. ເຮືອນອ້າຍຄູນຢູ່ລຸ່ມພຸ້ນເນາະ. ອ້າວ ເມື່ອກີ້ບໍ່ແມ່ນເຮືອນອ້າຍຄູນເນີ? ບໍ່ແມ່ນເຮືອນອ້າຍຄູນນະ. ອ້າວ ເອີ ອ້າຍຄູນນອນ. ເອີ ນອນມືດມື້ເດ້. ເອີ ເຮືອນອ້າຍຄູນນີ້ເນາະ. ນີ້ ອັນນີ້ເຮົາລອງປູກອັນ ເອີ ຢູ່ນີ້ ແດ່ ກະປູກໝາກອຶແດ່. ເອີ ຢູ່ນີ້. ອໍ ແລ້ວສະແດງວ່າບໍ່ແມ່ນເຮືອນພໍ່ຈັນທີ່ເຮັດນັ້ນນະ? ບໍ່. ເອີ ພໍ່ຈັນຢູ່ໃສ? ພໍ່ຈັນຢູ່ໃກ້ມານີ້. ເອີ ໃກ້ມາລະ. ໂອເຄ ພີ່ນ້ອງ ເຕີຫັ້ນ ແລ້ວກໍເຮືອນອັນບັກບຸນ. ເອີ ບຸນໄທເນາະ. ບຸນໄທ. ອ່ະ ເດີນທາງຕໍ່. ໂອ້ຍ ແມ່ນເຮືອນອ້າຍຄູນພີ່ນ້ອງເອີຍ. ເອີ ເອີຍ ເຄີຍອັນນີ້ນະ. ບໍ່ເຄີຍໄປຈັກເທື່ອ. ສະແດງວ່າເສັ້ນເກົ່ານີ້ບໍ່ແມ່ນແລ້ວເນາະ. ບໍ່ແມ່ນ. ຂຶ້ນມາທາງເທິງພີ້ເນາະ. ເອີ ມາ. ໂອ້ ພີ່ນ້ອງແມ່ ຄັນບ່າວບຸນນຳຄິດວ່າລ່ອງໄປທາງໃຕ້ພຸ້ນພີ່ນ້ອງເອີຍ. ບໍ່ແມ່ນ ມາ ເຂົ້າມາຫ້ອງນີ້ພີ່ນ້ອງເອີຍ. ຫ້ວຍນີ້ກະ ເລາະຫ້ວຍຂຶ້ນຈົນສຸດເລີຍເນາະ. ໂອ້ ອັນນີ້ມັນຫຍັງ? ຫອຍ ກະຕຶກ ຕຶກ ຕຶກແປວ່າຫອຍນະ. ປາດໂທ້ ເຢັນຂະໜາດພີ່ນ້ອງ ເຂົ້າມາຫ້ວຍນີ້ນະ ເຢັນສຸດໆເລີຍ. ມືດເລີຍ ບໍ່ມີແສງແດດເລີຍພີ່ນ້ອງເນາະ. ເພາະວ່າຕອນນີ້ເວລາຢູ່ ແທ້ຈິງຕອນນີ້ເວລາຢູ່ທາງນອກເຮົານີ້ ກໍຖືວ່າແດດກຳລັງແຮງໄດ້ 1 ໂມງ 15 ນາທີ ແຕ່ຢູ່ໃນນີ້ ຫູ ເຢັນ ບໍ່ມີແສງແດດເລີຍພີ່ນ້ອງ. ຖືບໍ່ເຫັນແສງແດດເລີຍແຫຼະ ເຂດລຸ່ມນີ້ເນາະ ນອກຈາກທີ່ວ່າມັນຈະກຳລັງສ່ອງລົງມາຊື່ໆ. ອາໂທ້ ນີ້ແຫຼະພີ່ນ້ອງເອີຍ ໄດ້ມາແລ້ວກໍມີຄວາມຮູ້ສຶກວ່າດີໃຈທີ່ໄດ້ມາສຳຜັດກັບອາກາດທີ່ສົດຊື່ນ ສົດຊື່ນພີ່ນ້ອງເອີຍ. ຫາຍໃຈເຕັມປອດດີ. ຢູ່ລະຫວ່າງສອງຂ້າງນີ້ກໍຈະເປັນຕົ້ນ ຈັກເປັນຕົ້ນແມ່ນຫຍັງບໍ່ຮູ້ ບໍ່ມີຢູ່ເຂດນອກເດ້ພີ່ນ້ອງເອີຍ. ມັນຈະມີແຕ່ຢູ່ພາຍໃນ ບ່ອນທີ່ວ່າເຢັນໆ ນີ້ນະ. ໝາກມັນກໍກິນໄດ້ພີ່ນ້ອງເອີຍເນາະ ຍາມມີໝາກມັນຖືຍາມຝົນ. ຫ້ວຍນີ້ມີປູບໍ່ ອ້າຍຄູນ? ໂອ້ ງາມພີ່ນ້ອງເນາະ ພາບບັນຍາກາດງາມໆ. ປາໂທ້ ອັນນີ້ແມ່ນໝູຫວາ? ນີ້ ໝູປ່າບໍ່? ນະ ໝູປ່າໝົດເລີຍ. ປາ ຄັນແມ່ນໃສ່ແຮ້ວເນາະ ໃສ່ແຮ້ວກໍ ເນາະ ພີ່ນ້ອງເອີຍ. ໄປ ເດີນທາງວ່າກັນຕໍ່ໄປ. ທຳມະຊາດງາມລ້ວນໆ ອົດໃຈບໍ່ໄດ້ພີ່ນ້ອງ ຕ້ອງໄດ້ເກັບໃຫ້ທຸກທ່ານໄດ້ເບິ່ງນຳ. ບໍ່ຢາກເຫັນຄົນດຽວພີ່ນ້ອງເອີຍ ຢາກໃຫ້ທຸກຄົນໄດ້ເຫັນນຳກັນ. ໂອ້ ສຸດຍອດເລີຍ ເລາະຈົນສຸດຫ້ວຍນີ້ແລ້ວກໍຂຶ້ນພູພຸ້ນບໍ່ບາດນີ້? ໄປຮອດສຸດນີ້ແລ້ວກໍເລາະຂຶ້ນຫ້ວຍສຸດຫັ້ນແລ້ວກໍຂຶ້ນພູອີກ. ເອີ ຂຶ້ນພູອີກ. ໂອ້ ຂຶ້ນພູແລ້ວກໍລົງ ຕົກຫ້ວຍແລ້ວເລາະ. ອໍ ຍັງຊິຂຶ້ນພູ ແລ້ວກໍລົງພູ. ສູງສ່ຳພູໂຕ່ງບໍ່? ສ່ຳນັ້ນກັນເລີຍ. ປະໂທ້ ພີ່ນ້ອງເອີຍ ຊິວ່າຢູ່ຫວາ ສ່ຳພູທີ່ເຮົາຂຶ້ນມາ. ເອີຍ ບຸນຫຼອດເອີຍ ມາໄດ້ຈັ່ງໃດເນາະ. ຕິກມັນກໍເກັ່ງໂອນາງເອີຍ. ມີນ້ອງອັນເຊວມາເປອັນຊິມຢູ່ຕະຫຼອດອັນນີ້ນະ. ເອີ ໂອ້ ແມ່ໝູປ່າພີ່ນ້ອງ ໝູປ່າຂວດໝົດເດ້ນີ້. ໂອ້ ທາງມັນລົງມາທາງນັ້ນເນາະ ເນາະ. ເອີ ຫ້ວຍນີ້ລະເປັນກົກໃນທັງສອງຟາກຂ້າງເລີຍພີ່ນ້ອງເອີຍ. ຊອກບ່ອນອັນຄັກໆກ່ອນນະຊິ ກິນເຂົ້າກິນນ້ຳກ່ອນ. ຢາກກິນເຂົ້າລະ. ອໍໂທ້ ຫອຍໝູ ແມ່ ຫອຍໝູປ່າຂວດໝົດນີ້ ມາໃໝ່ໜຶ່ງເນາະ. ຫອຍມື້ເຊົ້ານີ້ໜຶ່ງນີ້. ພີ່ນ້ອງ ເກັບພາບກັນແຕ່ລະໄລຍະເນາະ. ພີ່ນ້ອງເອີຍ ແລ້ວກະເດີນທາງມາຮອດນີ້ກໍຊິແມ່ນກິນເຂົ້າເຂດນີ້ກ່ອນ. ໂທ້ ເບິ່ງ ຢູ່ນີ້ໂອເຄບໍ່ ຫຼືວ່າກິນຢູ່ເທິງນ້ອງ? ເບິ່ງດູ ມັນຄັກໆນີ້ ຢູ່ເທິງເດີ. ໄປ ຢາກກິນເຂົ້າແລ້ວພີ່ນ້ອງເອີຍ 2 ໂມງຫຍັງລະ. ໂອ້ ໂອ້ ງູ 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 ໂອ້ໂຫ ໂອ້ໂຫ ວາຍ ວາຍ ເອີ ງູ ງູຫຍັງ? ນີ້ນະນີ້ ຂ້າບໍ່ຮູ້ເລີຍ. ໄປ ເດີນທາງປອດໄພກັນເດີເນາະ. ຂໍໃຫ້ພົບຜ່ານແຕ່ສິ່ງດີໆເດີ. ຊອກບ່ອນກິນເຂົ້າກ່ອນບາດນີ້. ຂຶ້ນໃສເນາະ? ກິນນີ້ໄດ້ບໍ່? ຮະ? ກິນນີ້ໄດ້ບໍ່? ເລີຍ ກິນຢູ່ອັນນ່າ ບ່ອນອັນນັ້ນນະ. ອໍ ໂອເຄ ໄປ ພີ່ນ້ອງເອີຍ. ໂອ້ ເຫັນງູລະນະ. ຂໍໃຫ້ໂຊກ ຂໍໃຫ້ມີໂຊກມີໄຊ. ແວະກິນເຂົ້າກິນນ້ຳກັນກ່ອນ. ອໍ ກິນບ່ອນນີ້ເນາະ. ໂອເຄ ພີ່ນ້ອງເອີຍ. ອໍໂທ້ ເຂົ້າກິນນ້ຳ ເພາະມັນແປ້ນດີພີ່ນ້ອງເອີຍ ກິນກັບທຳມະຊາດເລີຍ. ກິນບ່ອນຫັ້ນເນາະ ມັນມີບ່ອນລ້າງມືເດ້. ພີ່ນ້ອງເອີຍເນາະ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງຈາກກິນເຂົ້າກິນນ້ຳແລ້ວກໍຈະເດີນທາງຕໍ່. ກິນເຂົ້າອີ່ມແລ້ວເດ້ ໄປ ໄປຕໍ່ເນາະ. ໄປພີ່ນ້ອງເອີຍ ຫາເດີນທາງນຳກັນ. ປາດໂທ້ ພີ່ນ້ອງ ລອງມາຄິດນຳກັນເດີພີ່ນ້ອງ ຄິດນຳກັນວ່າຫ້ວຍນີ້ກວ່າມັນຈະສຸດເນາະ ກວ່າມັນຈະໝົດ. ໂອ້ໂທ້ ສາຍນ້ຳບັກໃຫຍ່ພີ່ນ້ອງ. ແຕ່ກໍສູ້ພີ່ນ້ອງເອີຍ ໄດ້ມາລະ. ພຸ້ນ ພາບບັນຍາກາດງາມອີ່ຫຼີ. ສູ້ດ້ວຍການເກັບພາບຄວາມງາມໄວ້ເປັນທີ່ລະລຶກພີ່ນ້ອງເອີຍ ກວ່າຊິໄດ້ມາຮອດມາເຖິງ. ສ່ຳເປັນຂັ້ນໄດດີເດ້ພີ່ນ້ອງ. ເປັນພັກດີເດ້ມື້ນີ້ນະ. ເອົ້າ ເຂົາຍັງໄປທາງນັ້ນແລ້ວ. ເຮົາລະມາທາງນີ້ ໄອ້ຄູນ. ເອົ້າ ທາງນັ້ນເດີ. ທາງນີ້ບໍ່ແມ່ນເດີ. ໂອ້ ພີ່ນ້ອງ ເຂົາເຈົ້າຮູ້ເສັ້ນທາງເດ້ເນາະ ເຮົາບໍ່ຮູ້. ແປນທາງນັ້ນກໍໄປທາງນັ້ນແລ້ວແຫຼະພີ່ນ້ອງເອີຍ. ເຮີ້ຍ ລະວັງເດ້ ຢ່າຖິ້ມກັນເດີໄອ້ຄູນ. ເຮີ້ຍ ໂອ້ ໂອ້ ທາງນີ້ເນາະ. ໂອ້ ນີ້ທາງກໍມີເດ້ເນາະ ເຮົາບໍ່ເຫັນຊື່ໆ ພີ່ນ້ອງເອີຍ. ຮະ ເຫັນແສງແດດແລ້ວບາດນີ້ ສູງຂຶ້ນມາ ສູງຂຶ້ນມາແລ້ວບາດນີ້. ໄປ ວ່າກັນຕໍ່ໄປພີ່ນ້ອງ. ປາດ ພີ່ນ້ອງ ມາຮອດນີ້ ມາເຫັນອັນໜຶ່ງ ມະຫັດສະຈັນຫຼາຍ. ນີ້ຄືແມ່ນຫຍັງວະ ໄອ້ຄູນ? ເຄືອເທົາວັນບໍ່ພີ່ນ້ອງ? ເຮົາໄປທາງຊ້າຍທາງຂວາເນາະ? ໄປທາງໃດ? ໄປທາງນີ້ນະ. ໂອເຄ ອັນນີ້ບໍ່ແມ່ນແມ່ນບໍ່? ຫ້ວຍ ໂຕອັນມີອີ່ປຸ້ມຢູ່ໃສ? ບໍ່ຮອດເທື່ອ ບໍ່ຮອດເທື່ອ. ໂອ້ໂທ້ ອັນນີ້ເປັນກົກໄຮເນາະ. ອັນນີ້ກົກໄຮຕາຍແລ້ວ ກົກໄຮຕາຍແລ້ວພີ່ນ້ອງເອີຍ. ໄປ ມານີ້ ລຸຍຕໍ່ບາດນີ້. ໂອ້ ພາບບັນຍາກາດລ້ວນໆ ພີ່ນ້ອງ. ອໍໂທ້ ພຸ້ນນະ ເຄືອບັກໃຫຍ່ເນາະ. ນ້ອງເອີຍ ເຄືອ ບາດລຸຍຕໍ່ເຮົາບາດນີ້. ແມ່ນຄັນວ່າເຂົາບໍ່ມານຳນີ້ ເຮົາບໍ່ຮູ້ໄດ້ທາງ ທາງໃດກໍກ້ຽງໝົດພີ່ນ້ອງເອີຍ ແປ້ນໝົດເລີຍ. ເດີນຕໍ່ພີ່ນ້ອງບາດນີ້ ຮ່ວມເດີນທາງຮັບຊົມພາບບັນຍາກາດນຳກັນ. ປາດໂທ້ ພີ່ນ້ອງ ມາຮອດນີ້ ພາບບັນຍາກາດກໍສວຍງາມ. ຕ້ອງໄດ້ເກັບພາບໃຫ້ທຸກຄົນໄດ້ເບິ່ງ ໄດ້ຊົມນຳກັນ ພີ່ນ້ອງເອີຍ. ໂອ້ ທ້ອງງາມເນາະ. ນ້ຳຕົກຕະຫຼອດເລີຍ ສຸດຍອດເລີຍ. ສວຍງາມ ສວຍງາມ. ມາຮອດບ່ອນເຂົາດັງໄຟກິນເຂົ້າແລ້ວ. ນີ້ ຕ່າງຫາກຕ່າງເລື່ອງເຂົານີ້ ແມ່ນບໍ່? ບໍ່ແມ່ນອ່ະ. ບໍ່ແມ່ນ. ເປັນຄົນລາວນະ. ອັນນ່າ ສວນຢູ່ແຄມ. ໂອ້ ເຂົາໄປຫາກິນເນາະ. ໄປຫາກິນ ເຂົາໄປຊື້ໄຂ່ແຫ້ວເດ້. ນີ້ເຂົາເຈົ້າ ເຮົາເບິ່ງນີ້ບໍ່ຮູ້ເດ້ພີ່ນ້ອງ ແຕ່ເຂົາເຈົ້າຮູ້ວ່າແມ່ນຄົນຂອງເຂົາຫຼືບໍ່ແມ່ນເນາະ. ເຂົາຈະມີຄວາມແຕກຕ່າງລະຫວ່າງການໃຊ້ຊີວິດ ທີ່ວ່າຈົນເຮົາແຍກບໍ່ໄດ້ພີ່ນ້ອງເອີຍ. ເຂົາເຈົ້າຮູ້ເດ້ ຕົວະເຂົາບໍ່ໄດ້ອີກເນາະ. ໂອ້ໂຫ ປະໂທ ພີ່ນ້ອງ ມາຮອດນີ້ເຫັນຮ່ອງຮອຍການຟັນກົກຕາວ. ໂອ້ ມັນພໍຄິງຫັ້ນ. ພໍຄິງ. ໂອ້ ເພິ່ນບໍ່ມີເຂົ້າກິນແລ້ວ ເພິ່ນມາຕັດເອົາຕົວນີ້. ກໍວ່າບໍ່ມີເຂົ້າແລ້ວມາຕັດ. ຕັດເຂົາກໍໄປຖາກຢູ່ຫັ້ນ ຖາກ. ປາດ ຕ້ອງສູງເຂົາຂຶ້ນໄດ້ເສີຍເນາະ. ຕັດ ເນາະ ພີ່ນ້ອງເອີຍ ຕັດເອົາຕົວນີ້ລົງມາກິນແທນເຂົ້າແທນນ້ຳ. ໂອ້ ກິນໄມ້ກິນຕອກເນາະ. ພີ່ນ້ອງເອີຍ ວິຖີຊີວິດຂອງມະນຸດປ່າເນາະ ພີ່ນ້ອງເນາະ. ນີ້ຮ່ອງຮອຍ ເລີ່ມເຫັນຮ່ອງຮອຍກັນລະ. ອັນນີ້ເປັນທົ່ວຍັງໄກ່ເດ້ພີ່ນ້ອງເນາະ. ເຮົາສັງເກດໄດ້ ຫ້ວຍກໍເລີ່ມນ້ອຍລົງ ນ້ອຍລົງແລ້ວພີ່ນ້ອງເອີຍ. ຕອນນີ້ກໍເປັນເວລາຢູ່ 2 ໂມງກັບ 12 ນາທີແລ້ວພີ່ນ້ອງເອີຍ. ໂທ້ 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 ຖືວ່າມື້ນີ້ແນ່ນອນບໍ່ຮອດພີ່ນ້ອງ ແນ່ນອນເນາະ. ການເດີນທາງກໍຖືວ່າເລັ່ງສຸດທີ່ ແຕ່ຄືວ່າແຫຼະພີ່ນ້ອງເອີຍ ທາງມັນໄກ ເຮົາກໍໄດ້ຍ່າງບໍ່ໄດ້ໄວຄືເຂົາເດ້. ເຂົາຍ່າງລິບໆ ພີ່ນ້ອງເອີຍ. ອັນນີ້ມັນເຂົາເຮັດຫຍັງນີ້? ໃສ່ແຫ້ວນີ້ເປັນພັນ. ໃສ່ ໂອ້ ໃສ່ແຫ້ວມັນບໍ່ນີ້ນະ? ໃສ່ແຫ້ວໝູ. ຖືກບໍ່ຫຼັງນີ້? ຜູ້ໃດໃສ່ນີ້? ອັນນ່າ ຄິງໃສ່. ເສື້ອນີ້ມັນບໍ່ຖືກ. ງ່າຍແລ້ວ ງ່າຍແລ້ວເນາະ ບໍ່ຖືກ ໃສ່ແຫ້ວກັບດັກພີ່ນ້ອງເອີຍ. ນະ ວ່າກັນຕໍ່ໄປ. ໃສ່ນ້ອງ ນີ້ ໂອ້ ໝາກຕາວ. ພີ່ນ້ອງເອີຍ ແລ້ວເຮົາກໍໄດ້ເດີນທາງມາຮອດບ່ອນຂຸນຫ້ວຍແລ້ວບັດນີ້. ພາຊິໄດ້ຂຶ້ນພູໄປພຸ້ນແຫຼະພີ່ນ້ອງ ແລ້ວກໍລົງເບື້ອງນັ້ນ. ຍັງມີຫຼາຍແນວທີ່ຈະຕ້ອງ ນີ້ກໍມີຕາວ ໃສ່ອັນນີ້ນະ. ໂອ້ ໝາກຕາວນະເນາະ. ຖືວ່າສຸດນີ້ເນາະ ຫ້ວຍນະເນາະ. ສຸດນີ້ເນາະ. ສຸດແລ້ວ. ນັ່ງສະເມື່ອຍປານນີ້ກ່ອນບໍ່? ບໍ່ເມື່ອຍເດີ. ບ່າວນາຮູ້ສຶກວ່າເຈັບແຂ້ງເຈັບຂາເລີຍພີ່ນ້ອງເອີຍ. ກໍຖືວ່າເຮົາເດີນທາງມາຕັ້ງແຕ່ເຊົ້າເນາະ ຍ່າງເລີຍ. ຕອນນີ້ກໍ 2 ໂມງກັບ 25 ນາທີແລ້ວພີ່ນ້ອງເອີຍ. ຖືວ່າບໍ່ຮອດໃສເປັນໃສເທື່ອເນາະ. ພີ່ນ້ອງເອີຍ ກໍຖືວ່າຈະຂໍອະນຸຍາດພັກເບຣກກັນສ່ຳນີ້ກ່ອນເນາະ ແລ້ວກໍຝາກຕິດຕາມໃນຄລິບຕໍ່ໄປວ່າເຮົາຈະໄປເຖິງຫຼືບໍ່ເຖິງມື້ນີ້. ກະຊິຮອດບໍ່ມື້ນີ້? ຮອດຕິ? ບໍ່ຮອດເດ້. ຮອດກໍນອນເນາະ ຄ່ຳໃສ່ນອນຫັ້ນເນາະ. ນອນຫັ້ນ. ແລ້ວມື້ອື່ນກໍຕໍ່ໄປ ເນາະ. ຄັນເຂົ້າໃຈຈັ່ງຊັ້ນເກັ່ງເດ້. ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ. ສະບາຍດີອ້າຍຄູນ. ສະບາຍດີ. ພີ່ນ້ອງເອີຍ ທັກທາຍສະບາຍດີ FC ຂອງບ່າວນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍ ທີ່ພວກເຮົາໄດ້ມຸ່ງໜ້າບຸກເຂົ້າມາຫາໝູ່ບ້ານເຜົ່າຕົງເຫຼືອງ ກໍບໍ່ເຖິງພີ່ນ້ອງເນາະ EP ທີ່ແລ້ວ. EP ນີ້ພວກເຮົາລຸ້ນວ່າເຮົາຈະຮອດ ຫຼືວ່າຈະໄດ້ນອນຄ້າງຄືນກັນ. ຮອດນີ້ກໍຮອດຈຸດທີ່ຍອດຫ້ວຍເນາະ ອັນນີ້ເນາະ. ຫ້ວຍ. ອັນນີ້ກໍຄືບ່າວຄູນພີ່ນ້ອງ ພີ່ນ້ອງເຜົ່າຕົງເຫຼືອງ ຖືວ່າເຂົາເຈົ້າເກີດຢູ່ປູຢູ່ປ່າຈັ່ງຊີ້ແຫຼະ ຫຼືວ່າມະນຸດປ່າພີ່ນ້ອງເອີຍ ກໍວ່າກັນໄປຈັ່ງຊັ້ນແຫຼະເນາະ. ແຕ່ວ່າຢູ່ຝັ່ງລາວເຮົາເອີ້ນວ່າເຜົ່າຕົງເຫຼືອງ ຢູ່ທາງຝັ່ງໄທເອີ້ນມາລາບີເນາະ. ເຂົາມີສັດຕິພັນມາແຕ່ປ່າພຸ້ນແຫຼະພີ່ນ້ອງເອີຍເນາະ. ອັນນີ້ຄືເຂົາເຈົ້າພາມາຢາມບ້ານຢາມເມືອງ. ຢາກເຫັນເດ້ເນາະ. ເຫັນ. ຊິຮອດບໍ່ ບໍ່ຮອດ ລຸຍນຳກັນພີ່ນ້ອງ. ບາດນີ້ພວກເຮົາຊິຂຶ້ນພູກັນແລ້ວເດ້ພີ່ນ້ອງ ບາດນີ້. ໂທ້ ເຈັບແຂ້ງເຈັບຂາກັນໝົດລະພີ່ນ້ອງເອີຍເນາະ. ໄປ ລຸຍກັນ. ຄ່ຳໃສ່ນອນຫັ້ນພີ່ນ້ອງ. ຖາມແລ້ວລາວວ່າ ລາວ ຄັນແມ່ນນ້ອງ ຄັນແມ່ນນ້ອງຍ່າງຄົນດຽວນີ້ຮອດແມ່ນບໍ່? ຄັນແມ່ນ 4 ໂມງຫັ້ນກໍຮອດ. ຄັນແມ່ນນ້ອງຍ່າງຜູ້ດຽວນະ. ໃຫ້ຍ່າງນຳອ້າຍນະບໍ່ຮອດເນາະ ແບບນີ້ເນາະ. ບໍ່ຮອດ. ຄ່ອຍຍ່າງເອົາເນາະ ຄ່ອຍຍ່າງເອົາ ເກັບພາບບັນຍາກາດໃຫ້ FC ໄດ້ເບິ່ງນຳກັນ. ໄປພີ່ນ້ອງເອີຍ ໂລຍ ບາດນີ້ຂຶ້ນພູ ຂຶ້ນໄປ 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 ແລ້ວກໍລົງຫ້ວຍ ເອົາລົງພູ ລົງພູແລ້ວກໍມີຫ້ວຍ. ໂທ້ ມາທາງນີ້ເດ້ບາດນີ້ເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ໂທ້ ພີ່ນ້ອງເອີຍ ໃກ້ຈະມົມແລ້ວ ຈົນໄດ້ໃສ່ຄັນເທົາເດ້ພີ່ນ້ອງເອີຍ ຊັ້ນບໍ່ລອດພີ່ນ້ອງ. ຮອດຈອມພູເປັນທີ່ລຽບຮ້ອຍ. ປາດ ເຢັນເຊີຍໆ ບາດນີ້. ໂທ້ໆໆ ພີ່ນ້ອງເອີຍ ປາດໂທ້ ເຢັນດີຂະໜາດເນາະ. ໂອ້ໂທ້ ເຢັນດີອີ່ຫຼີ. ຂຶ້ນພູໝົດແລ້ວແມ່ນບໍ່? ໄປທາງໃດບາດນີ້? ສະເໝີຍນະ ສະເໝີຍແລ້ວເລາະໄປທາງໃດເນາະ? ລຽບໆ ໄປໂດຍນີ້ເລີຍ. ບໍ່ລົງພູຕິບາດນີ້ນະ? ບໍ່ລົງພູນີ້. ໂອ້ ເຈົ້າໝົດຂຶ້ນພູແລ້ວເນາະ. ໝົດຂຶ້ນພູແຕ່ອັນນີ້ແຫຼະ ໝ່ອງນີ້ແຫຼະ. ແລ້ວກໍລົງພູ. ອັນນີ້ລົງ ອັນນີ້ຕົກຫ້ວຍແລ້ວກໍລໍ. ອັນນີ້ຫ້ວຍບຸ້ມກ່ອນນີ້ນະ. ນີ້ຫ້ວຍບຸ້ມ. ຫ້ວຍບຸ້ມ ມັນຈະມີໂຕອັນລູກອອດພີ່ນ້ອງ ຫຼືວ່າຫຍັງເກາະ ອີປຸ້ມຫັ້ນນະ ອີລູກຮວກຫັ້ນນະ. ມີແຕ່ຫ້ວຍນີ້ແມ່ນບໍ່? ຫ້ວຍນີ້ ໂອ້ ບຸ້ມ. ຕົກໃສ່ຫ້ວຍນີ້ແລ້ວກໍແມ່ນເຮົາຍ່າງເລາະໄປເຕີພຸ້ນ. ເຕີພຸ້ນ ຕໍ່ອັນນ່າຫ້ວຍໃຫຍ່ກໍ ຕໍ່ຫ້ວຍໃຫຍ່. ມີບຸ້ມບໍ່? ຕໍ່ຫ້ວຍໃຫຍ່ແລ້ວກໍເລາະຫ້ວຍໃຫຍ່ຂຶ້ນ. ເລາະ. ເຂົາຢູ່ໃສຊັ້ນ? ບໍ່ຮອດ. ບໍ່ ເຂົາອີນັ້ນນະ ເຂົາອີຕິກນະ. ບໍ່ຮອດ. ບໍ່ຮອດເທື່ອ. ຍັງໄກພຸ້ນ ໂອ້ ຂຶ້ນພູຕົວນັ້ນເດ້. ປາດໂທ້ ຍັງຂຶ້ນພູຕື່ມ. ເລາະ ເລາະອັນຫ້ວຍໂຊນ ແລ້ວກໍເລາະຂຶ້ນຫ້ວຍໃຫຍ່ກໍ ຫ້ວຍໃຫຍ່ກໍເລາະຂຶ້ນ ເລາະຂຶ້ນ ເລາະຂຶ້ນ. ເມືອງຄຳກໍນອນຫັ້ນ ເນາະ. ຫ້ວຍໃຫຍ່ກໍບໍ່ແມ່ນຫ້ວຍນ້ອຍກໍ. ການປູຍັງກິນໄດ້ເນາະ ເມືອງຄຳເນາະ. ປູນີ້ກັນບໍ່ໄດ້ຕິ ບໍ່ມີປູ. ທີ່ຊັ້ນນະ ບໍ່ມີ. ມີແຕ່ປາ ມີແຕ່ປາ ປາຂາວ. ເພິ່ນເອີ້ນຫ້ວຍຫຍັງອັນນັ້ນ ຫ້ວຍໃຫຍ່ນະ? ຫ້ວຍຊົງນີ້. ອໍ ຫ້ວຍຊົງຫັ້ນ. ຫ້ວຍຊົງອັນນັ້ນມັນອັນເດີນແຕ່ວັນຄ່ຳກໍ. ໂອ້ ເຮົາອອກໄປທາງບ້ານວັງຄຳບໍ່ໄດ້ນີ້? ກໍອອກໄປວັນຄ່ຳຫັ້ນກໍໄດ້ ຂີ່ລົດມາ ມາຈອດຢູ່ວັນຄ່ຳຫັ້ນນະ ຄືນຫັ້ນຍັງໝໍ. ເຂົາເຮັດສວນອັນ ສວນໝາກໂມມາຈ້ຳຢູ່ບັນເໜືອນີ້ນີ້ ນະ. ຢ່າບໍ່ບອກອ້າຍມາທາງນີ້ຊັ້ນນະ. ມາໜ້າກັນເນາະ. ມາໜ້າກັນ ມາໜ້າລະເອົາໄປ. ນັ່ງສະເໝີກັນພີ່ນ້ອງເອີຍ. ໂອ້ ສະເໝີແລ້ວກໍມັນ ໂອ້ໂທ້ ໂທ້ ຍັງຊິໄດ້ ມື້ນີ້ແທ້ບໍ່ຮອດແທ້ ຕາມອ້າຍຄູນວ່າ ຮະ ບໍ່ຮອດກໍວ່າກັນໃນແຕ່ລະໄລຍະ ບໍ່ທັນມື້ນີ້ກໍມື້ອື່ນ ມື້ອື່ນໄດ້ຮອດເນາະ ມື້ອື່ນເນາະ. ມື້ອື່ນກໍຮອດມື້ດຽວ ເນາະ. ຕອນນີ້ກໍ 3 ໂມງຫຍັງແລ້ວພີ່ນ້ອງເອີຍເນາະ. ນີ້ອັນນ້ອງເປ້ມາຊິນບູຕິດບັນອັນຫ້ວຍລຳຊົງພຸ້ນ ມາລະເປ້ຄືນມານີ້. ຄືນມານີ້ ເຊົາເມື່ອຍຢູ່ນີ້. ແລ້ວກໍລົງນີ້ໄປເລີຍ. ນັ້ນພີ່ນ້ອງ ນີ້ຢານີ້. ແມ່ນແທ້ເນາະ. ແມ່ນ ໂອ້ ນີ້ປູກອັນນະ ປູກເຮືອນ ຢ້ານ. ໂອ້ ແມ່ນແທ້ບໍ່ ແມ່ນແທ້ບໍ່? ແມ່ນໂລດນະ. ໂອ້ ແມ່ນແທ້ ຢາຮັກດຽວພີ່ນ້ອງເອີຍ ແມ່ນແທ້ ຢາທີ່ພວກເຮົາເອົາໄປປະສົມນັ້ນນະ. ໂອ້ເນາະ ນີ້ກໍມີແທ້ພີ່ນ້ອງເອີຍ ນີ້ ຮັກດຽວລົງເລີຍເດ້ພີ່ນ້ອງ ແມ່ນແທ້ເນາະ. ຈະເປັນລົດຟາດເນາະ ແກນເຈັບທ້ອງເຈັບຫຍັງກໍໄດ້ເດ້. ແມ່ນແທ້ ແມ່ນແທ້. ເດີນທາງເນາະ ເນາະ ໄອ້ຄຸນ ຫຼັງຈາກເຊົາເມື່ອຍລະພີ່ນ້ອງເອີຍ ຈະເດີນທາງຕໍ່. ໂອ້ ເຂດນີ້ມີຕົ້ນຢາຮັກດຽວນີ້ພີ່ນ້ອງ ນີ້ຕົ້ນໜຶ່ງ ແລ້ວກໍໃສ່ນ້ອງຕົ້ນໜຶ່ງ ຕົ້ນໄມ້ທີ່ຢູ່ພູສູງຈັ່ງຊີ້ແຫຼະພີ່ນ້ອງເອີຍ. ພິ່ນວ່າໃສ່ຢູ່ນີ້. ອໍ ນີ້ ນີ້ ຕົ້ນຢາຮາກດຽວ ນີ້ ນີ້ພີ່ນ້ອງເນາະ. ອໍ ໄປ ບາດນີ້ເດີນທາງຕໍ່ ລົງໄປທາງນີ້ແມ່ນບໍ່ນ້ອງ? ລົງພູບາດນີ້ ລົງເຂົາໄປເທິງຫ້ວຍ ເທິງຫ້ວຍແລ້ວກໍເລາະຫ້ວຍລົງພີ່ນ້ອງເອີຍ ຮອດນ້ຳໃຫຍ່ ໜ້າຈະໄປພັກຢູ່ນ້ຳໃຫຍ່ວ່າຊັ້ນເພິ່ນວ່າ ເພາະວ່າມັນບໍ່ ແນວໃດກໍບໍ່ທັນ ແນວໃດກໍບໍ່ທັນພຸ້ນນະ. ຄັນແມ່ນເຂົາຍ່າງຄົນດຽວຫາໄດ້ເນາະ ແຕ່ບ່າວບຸນນຳນີ້ຄ່ອຍຍ່າງເລີຍພີ່ນ້ອງເອີຍ ປະມານນີ້ແຫຼະ ລະມັດລະວັງເດ້ ເຮົາມັນຕ່າງເຂົາເນາະ. ນີ້ຮ່ອງຮອຍເຂົາເຈົ້າມາເດ້ນີ້. ໂອ້ ໂທ້ ພີ່ນ້ອງ ປ່າໄມ້ ໄປ ວ່າກັນຕໍ່ໄປເນາະ. ພີ່ນ້ອງເອີຍ ລົງພູມາເລື້ອຍໆເລີຍ. ປາດໂທ້ ພຸ້ນນະ ປາດໂທ້ ພຸ້ນ ສະເພາະອ້າຍຄູນວ່າ ບໍ່ໄດ້ຂຶ້ນພູອີກແລ້ວນະເນາະ. ມັນໄດ້ລົງພູຕະຫຼອດເນາະ. ປາດໂທ້ ພີ່ນ້ອງເອີຍ ໄປ ຈັ່ງຊີ້ແຫຼະພຸ້ນນະ ສັ່ນຄືກັບໜ້າຜາກລີງນີ້ເລີຍພີ່ນ້ອງ. ອຸ້ຍ ອ້າວ ລາວກໍເວົ້າຖືກຢູ່ໃດ໋ ບໍ່ໄດ້ຂຶ້ນພູລາວວ່າ ໄດ້ລົງພູ ໝົດແລ້ວຂຶ້ນພູ ລົງພູ ຂຶ້ນພູນະ ມີແຕ່ລົງພູລາວວ່າ. ແຕ່ວ່າຄັນລົງພູນີ້ມັນພູສະມາສັ່ນຂະໜາດ ບັດກັບນີ້ເດີພີ່ນ້ອງເອີຍ ກັບນີ້ຊິແມ່ນກັບຄົນດຽວເດ້ ຄັນເຂົາບໍ່ກັບນຳນະ ເພາະອ້າຍຄູນລາວຊິໄປຢາມກັບດັກຂອງລາວເນາະ. ລົງເລື້ອຍໆ ພີ່ນ້ອງເອີຍ ໄປເບິ່ງຫ້ວຍອັນສາວນົກວ່າຢາກມາຊ້ອນເນາະ ເປັນຫ້ວຍອັນທີ່ວ່າມີອັນອີ່ປຸ້ມ ຝັ່ງໄທນະຈະເອີ້ນວ່າຕົວຫຍັງເກາະ ລູກອອດກໍບໍ່ແມ່ນ ລູກຮວກເນາະ ລູກຮວກ ແຕ່ແມ່ນລູກຮວກລຸ້ນໃຫຍ່ພີ່ນ້ອງເອີຍ ໃຫຍ່ສ່ຳໂປ້ມືຂຶ້ນພຸ້ນເນາະພີ່ນ້ອງເອີຍ ສ່ຳໂປ້ມືພຸ້ນລະ ເອີ້ນອີ່ປຸ້ມລາວເນາະ. ດຽວໄດ້ໄປເບິ່ງນຳກັນ. ໂອເຄ ບາດນີ້ເລີ່ມຍ່າງລົງລະບາດນີ້ ເລີ່ມສະດວກສະບາຍ ຮອດນ້ຳລະບາດນີ້. ພີ່ນ້ອງ ມາຮອດຕອນນີ້ ບ່າວບຸນນຳເຫັນສິ່ງໜຶ່ງທີ່ແປກ ຈະຖາມເຂົາເຈົ້າວ່າແມ່ນເຂົາເຈົ້າເຮັດຫຍັງ ແມ່ນເຂົາເຮັດຫຍັງນີ້? ຈັກ ບໍ່ຮູ້. ນີ້ພີ່ນ້ອງ ມັນມີເຊືອກມັດແບບນີ້ເນາະ ເຊືອກມັນຫຍັງ? ມາແນວນີ້ ເປັນຕາຢ້ານແທ້. ກໍເຮັດອັນຄັນກະຍອດນະອ້າຍນີ້. ນີ້ຫວາ? ເຂົາມັດນີ້ລະກົ້ມມານີ້. ເບິ່ງ ສາຍໄຟເດ້ນີ້ນະ ເຂົາສະມັດອັນນີ້ເນາະ ບໍ່ ມັດອັນນີ້ມາຈັກຊິມັດອັນຫຍັງ ມັນບໍ່ແມ່ນ ໂອ້ ແມ່ນແທ້ ໂອ້ ໄມ້ສຽບເນາະ ນະ ໂອ້ ພີ່ນ້ອງເອີຍ ຕົກໃຈ ຄືເຂົາຫ້າງລະເບີດອີ່ຫຍັງຕ່າງ ເຫັນກະຍອດ ເນາະ. ໂອ້ ໄປ ເດີນທາງຕໍ່ ໂທ້ ພີ່ນ້ອງ ກວ່າຈະລົງມາຮອດພີ້ ຫຼາຍພັກຫຼາຍອຸປະສັກຂະໜາດ ພີ່ນ້ອງເອີຍ. ໂອ້ໂທ້ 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 ໂອ້ ໝູ ໂອ້ໂທ້ ໂອ້ໂທ້ ເປັນທາງລວງ ລວງ ລວງເລີຍບາດນີ້. ໄອ້ຍາ ຄືມີບ່ອນຄົນເຄື່ອນໄຫວນີ້. ມີກອງເຫຼົ້າອີກ. ປໍ ມີກອງເຫຼົ້າອີກນີ້ ເພິ່ນຮູ້ແລ້ວ. ຜູ້ໃດຫຍັງ? ລອງເບິ່ງ ນີ້ນະນີ້ ນີ້ພີ່ນ້ອງ ອັນນີ້ແມ່ນເຜົ່າຕອງເຫຼືອງເຮົານອນແມ່ນບໍ່? ເຂົານອນອັນນີ້ ນອນນີ້ ນອນຢູ່ຫັ້ນສ່ຳເນາະ. ກອງເຫຼົ້າ ນອນແບບນີ້ແຫຼະພີ່ນ້ອງເອີຍ ບ່ອນເຂົາເຈົ້ານອນເນາະ. ຄຳໄຊນອນຫັ້ນພີ່ນ້ອງເອີຍ ຄືຜູ້ທີ່ເຂົາເຈົ້າໄດ້ຊີ້ນໄດ້ຕອນຫັ້ນນະ ໄດ້ອາຫານນະ ອອກໄປດຽວນີ້ໄປ ໂອ້ ລະວັງເດີ ນັ້ນເດີ ບໍ່ເປັນຫຍັງຕິ. ຕໍ່ມາແລກເຫຼົ້າມາແລ້ວກໍນີ້ມາ ໄປນີ້ມາກິນມາ ຄຳໄຊນອນຫັ້ນພີ່ນ້ອງເອີຍ. ມາ ວ່າກັນຕໍ່ໄປ. ພີ່ນ້ອງ ມາຮອດນີ້ເຫັນການເຄື່ອນໄຫວອີກແລ້ວ. ນີ້ຄື ອ້າວ ໃໝ່ໆໜຶ່ງນ້ອງ. ເຮີ້ຍ ເບິ່ງດູ ໃໝ່ໆໜຶ່ງ. ໂອ້ ຍອດບຸນນ້ອງ. ບັກໃຫຍ່ໆ ເນາະ ໃໝ່ໆໜຶ່ງ. ນີ້ ມັນປຽກໆໜຶ່ງນະເນາະ. ແມ່ນທາງເໜືອເຮົານີ້. ແມ່ນຕິ. ແມ່ນ ເຂົາເອົາມາແຕ່ເທິງພຸ້ນເນາະ. ນີ້ ເສດ ເຂົາຈະຕັດພີ່ນ້ອງເອີຍ. ໂອ້ ສະແດງວ່າເຂົາມາຫາກິນໄກ່ໄດ໋ນີ້ ມາຫາກິນໄກ່. ລົງໄປເລື້ອຍໆ ພີ່ນ້ອງເອີຍ. ພີ່ນ້ອງ ມາຮອດນີ້ກໍເຫັນຮ່ອງຮອຍເຂົາເຈົ້າຕັດ. ອັນນີ້ເຂົາຕັດໝົດເນາະ. ເຂົາຕັດໝົດ. ເຂົາຕັດໄປກິນແມ່ນບໍ່? ອັນນີ້ເພິ່ນເອີ້ນອັນ ຫວາຍຫຍັງວະນີ້ນະ? ຫວາຍຫຍັງ? ຫວາຍໜອມ. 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 ອໍ ກິນໄດ້ບໍ່? ກິນໄດ້ ຄືຍອດບຸນເດ້. ໂອ້ ນີ້ພີ່ນ້ອງເອີຍ ເປືອກມັນເນາະ. ໄປ ໂອ້ ພາບບັນຍາກາດພີ່ນ້ອງ ສຽງນົກສຽງໜູ. ຄືວ່າແບບມີການເຄື່ອນໄຫວໃກ້ໆເຮົານີ້ພີ່ນ້ອງເອີຍ. ທາງກໍຄືວ່າເປັນແປນເດ້ພີ່ນ້ອງ. ວ້າວ ພີ່ນ້ອງ ແລ້ວກໍມາພົບຮ່ອງຮອຍອີກຢ່າງ ນີ້ ທີ່ພັກຂອງຄົນປ່າ. ເອົາ ບໍ່ແມ່ນຕິ ເສື້ອຜູ້ໃດນີ້? ເບິ່ງດູ ໄປເບິ່ງດູ. ເອົາ ໃຫ້ບ່າວຄູນໄປກວດກາເບິ່ງ ໄປ ກວດກາແມ່ນເສື້ອຜູ້ໃດ ພີ່ນ້ອງ. ອັນນີ້ບ່ອນນອນ ເຂົາເຈົ້ານອນແບບນີ້ ຫຼືວ່າເສື້ອຄຳນ້ອຍບໍ່? ແມ່ນເນາະ. ເສື້ອຜູ້ໃດ? ເສື້ອບັກຄິງກໍ. ໂອ້ ໝູ່ເຮົາແຫຼະ ໝູ່ເຮົານີ້. ເຂົານອນໃນນີ້ແມ່ນບໍ່? ນອນນີ້ ໄຫວ້. ໂອ້ ໄຫວ້ ໄຫວ້ໜອມ ໄຫວ້ໜອມເນາະ. ແລ້ວເອົາເສື້ອໄວ້ນີ້ເນາະ. ເສື້ອໄວ້ນີ້ ເຂົານອນນີ້ ສອງຄົນ ສອງຄົນນີ້ ນອນນີ້ ໜຶ່ງຄົນນອນຫັ້ນ. ນີ້ພີ່ນ້ອງເອີຍ ອັນນີ້ແມ່ນບ່ອນນ້ຳເນາະ ຕັກນ້ຳ. ຄົນໜຶ່ງກໍນອນນີ້ ໜຶ່ງ. ອໍ ຜູ້ໜຶ່ງນອນຫັ້ນ. ຄົນໜຶ່ງນອນນີ້ ຄົນໜຶ່ງນອນຫັ້ນ. ແລ້ວ ຄົນໜຶ່ງກໍນອນນີ້ ນອນນີ້ແບບນີ້ແມ່ນບໍ່? ອັນນີ້ ມີຢາງຊີ້ນບາວາດ. ຮອດອັນສີມືພີ່ນ້ອງເອີຍ. ນີ້ບໍ່ບາດບໍ່? ບາວາດ. ຢາງຫຍັງແບບນີ້ ນ້ອຍໆນັ້ນນີ້? ຊີ້ນອັນ ຊີ້ນເງິນກໍ. ເອົາ ຊີ້ນເງິນ ຄັນນ້ອຍລະຊີ້ນເງິນ. ຊີ້ນເງິນລະບໍ່ຢາງນີ້. ຄັນວ່າໃຫຍ່ລະຊີ້ນໝູ. ລະໃຫຍ່ລະກໍຊີ້ນໝູ. ອໍ ຊີ້ນເງິນນະ. ບໍ່ວາດແນ່ນອນເນາະ. ເຫັນບໍ່ພີ່ນ້ອງ ບໍ່ວາດນະ ແບບເຮັດແບບທຳມະດາຈັ່ງຊີ້ແຫຼະພີ່ນ້ອງເນາະ. ດຽວນີ້ມີຄາຄົວກໍຄືລູກບຸນຍົງເນາະ ລູກຊາຍບຸນຍົງພີ່ນ້ອງເອີຍ. ໄປ ເດີນທາງຕໍ່ນີ້ ເຂົາເຈົ້າຕັດໄມ້. ສະແດງວ່າຢູ່ ເຂົາມາຫາກິນເຂດນີ້ເດ້ພີ່ນ້ອງເອີຍ. ໂອ້ ຄັນມາຜູ້ດຽວນີ້ບໍ່ຮູ້ທາງແນ່ນອນ ສະຫຼັບຊັບຊ້ອນທີ່ສຸດພີ່ນ້ອງເອີຍ. ບັດກັບນີ້ ຄັນເຂົາບໍ່ກັບນຳນີ້ກໍຈັກຊິວ່າຈັ່ງໃດພີ່ນ້ອງເອີຍ. ຊິຈື່ໄດ້ບໍ່ນີ້? ໂອ້ ມາພີ້ນະ. ເອົາ ນີ້ ຈັ່ງຊີ້ ໄປ ວ່າກັນຕໍ່ໄປພີ່ນ້ອງ. ປາໂທ້ ພີ່ນ້ອງເອີຍ ມາຮອດຫ້ວຍອີ່ປຸ້ມ. ອັນນີ້ແມ່ນທີ່ພັກຂອງຜູ້ໃດນີ້? ອັນນີ້ຂອງອັນເຮືອນວັນຄຳກໍ. ໂອ້ ເປັນ ວັນຄຳເຮົາກໍເຂົ້າມາຫາກິນ. ຂົາເຈົ້າມາຫາກິນເນາະ. ໂອ້ ອັນນີ້ແມ່ນ ສີມືນີ້ມັນຈະຕ່າງກັນພີ່ນ້ອງ. ອັນນີ້ເປັນຫ້ວຍອີປຸ້ມແມ່ນບໍ່? ເຮົາໄປທາງນີ້ບໍ່? ໂອ້ ຫ້ວຍອີປຸ້ມຫຼາຍແມ່ນບໍ່? ຢູ່ໃຕ້ບໍ່ມີ. ອັນນີ້ພີ່ນ້ອງ ຫ້ວຍອີປຸ້ມ. ເຂດນີ້ກໍມີແມ່ນບໍ່? ອໍ ລອງຊອກງົມເບິ່ງດູ. ກາງຄືນເຫັນດີເນາະ. ມື້ຄືນນີ້ເຫັນກໍ ພໍດີ 3 ໂມງ 1 ນາທີພີ່ນ້ອງເອີຍ. ບ່າວບຸນນຳມາເຖິງນີ້. ອັນນີ້ເປັນຫ້ວຍອີປຸ້ມ. ຫ້ວຍປຸ້ມແລ້ວອອກມາເໜືອຢູ່ອັນຫວ່າງເລິກກໍ ນີ້ ໂອ້ ທົ່ວເຕັມເລີຍເນາະ. ກາງຄືນນີ້ເຫັນຫຼາຍເນາະ. ມື້ຄືນນີ້ ໂອ້ ຈັບດີໆ ນີ້ ຈັບດີໆເດີ. ໄປ ເຮົາຊິໄປທາງໃດດີ? ທາງຕາງເໜືອ. ໂອເຄ ປາດໂທ້ ພີ່ນ້ອງ ນີ້ຫ້ວຍອີປຸ້ມ ສາວນົກວ່າຢາກມານະ. ໂອ້ ມາບໍ່ໄດ້ ມາບໍ່ໄດ້ເນາະ ສາວນົກນະເນາະ. ໄກເນາະ 3 ໂມງພີ່ນ້ອງຈະມາຮອດ. ໂທ້ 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 ໂອ້ ຊິຊອກອີປຸ້ມໃຫ້ເບິ່ງເດີ ວ່າມັນໂຕແບບໃດ ຢາກໃຫ້ທຸກຄົນໄດ້ເຫັນນຳກັນ. ອັນນີ້ແມ່ນບ່ອນຕັ້ງຮັກຕັ້ງເລື່ອງເຮົານອນບໍ່? ນີ້ພີ່ນ້ອງ ແບບນີ້ລະ ນອນແບບທຳມະດາຈັ່ງຊີ້ແຫຼະ. ເຈົ້າມານອນນີ້ ໂອ້ ກໍເຫັນດີ ກາງຄືນກ່ອນພີ່ນ້ອງ ເຫັນດີ ມັນຈຶ່ງອອກ. ຕອນເວັນໃຫ້ມັນບໍ່ອອກພີ່ນ້ອງ ມັນລີ້ເນາະ. ອູ້ໂທ້ ລາວຫ້ວຍ ມີແຕ່ຫ້ວຍດຽວນີ້ແມ່ນບໍ່? ໂອ້ ມີແຕ່ຫ້ວຍນີ້ພີ່ນ້ອງ ອີປຸ້ມນະ. ໃກ້ນັ້ນລະບໍ່ມີ. ຮະ ນີ້ຫຼາຍແມ່ນບໍ່? ເນາະ ເຮົາບໍ່ນອນນີ້ຫວາ ໄຕ່ອີປຸ້ມກ່ອນບໍ? ກັບມານີ້ ໂອ້ ສາວນົກຊິຍ່າງໄວຫວາ 3 ໂມງພຸ້ນນະ ຈຶ່ງມາຮອດນີ້ ຕັ້ງແຕ່ເຊົ້າມາ. ຊັ້ນເນາະ ມາທາງນີ້ເດີ. ໂອ້ຍ ໃຊ່ວ່າທາງໃດ? ທາງນັ້ນເນາະ ຂ້າມໄປໂພນຫັ້ນ ຂ້າມໂພນນີ້. ທາງນີ້ກໍໄດ້ ເປັນແນວນີ້. ປາໂທ້ ຮອດພີ້ ທຳມະຊາດງາມເນາະ ງາມຫຼາຍພີ່ນ້ອງເອີຍ. ດຽວບ່າວບຸນນຳໃຫ້ເບິ່ງເດີ. ໂອ້ ໝົດກຳນີ້ບໍ່ຕັດນະ? ເຮົາໄປທາງໃດ? ທາງນີ້ ທາງນີ້ ໄປທາງຊື່ເລີຍ. ໂອເຄ ໄປ ນ້ອງເອີຍ ທຳມະຊາດງາມ. ລົງຊື່ແນ່ໆເລີຍຫວາ? ຖ້າແມ່ນເຂົ້າມາທາງນີ້ພີ່ນ້ອງ ນີ້ຮອຍເຂົາເຈົ້າເນາະ. ໂອ້ໂຫ ເຮີ້ຍ ເທີ ຄືຊິມີ ໂອ້ ມີປາເນາະ. ເອົາ ອັນນັ້ນມັນຫຍັງຕົກຫັ້ນນະ? ນ້ຳເນາະ. ໂອ້ໂທ້ ພີ່ນ້ອງເອີຍ ສວຍງາມມາກເລີຍ. ນີ້ພີ່ນ້ອງ ສວຍງາມມາກເລີຍ ໜ້າທ່ຽວມາກເລີຍ. ອາໂທ້ ໂທ້ ດຽວບ່າວຈະປິ່ນກ້ອງໃຫ້ເບິ່ງ ເບິ່ງທາງລົງກ່ອນພີ່ນ້ອງເອີຍ. ເບິ່ງທາງລົງນີ້ກ່ອນ. ປາດໂທ້ ຄັກຂະໜາດ ພີ່ນ້ອງເອີຍເນາະ ສຸດຍອດເລີຍ. ປາດ ອາບນ້ຳນີ້ຄັກເນາະ ເນາະ ພີ່ນ້ອງ ຄືຊິເຢັນດີຂະໜາດລະ. ພຸ້ນນະ ຢູ່ນີ້ກໍເຢັນເຊີຍໆເລີຍພີ່ນ້ອງເອີຍ ສາຍລົມພັດຈາກອັນນ້ຳຕົກຫັ້ນນະ. ໂອ້ ສຸດຍອດ ຊິໄດ້ມາມື້ເວັນຕອນອັນແສງແດດດີ ຖ່າຍຮູບໄວ້. ຕອນນີ້ກໍ 3 ໂມງກັບ 14 ນາທີແລ້ວ. ເດີນທາງໄປຈົນຮອດປະມານໂມງ 5 ໂມງແລ້ວຈະຢຸດພີ່ນ້ອງເອີຍ. ເພາະວ່າ ໂອ້ ດຽວນີ້ບ່າວນຳປັ່ນ ຂາປັ່ນແລ້ວພີ່ນ້ອງເອີຍ. ຍ່າງບໍ່ໄຫວລະ. ຂາປັນເດ້ພີ່ນ້ອງ. ເພີນກັບທຳມະຊາດຈົນລືມເມື່ອຍ ຮູ້ເມື່ອຍຈະກະຕອນອັນຂາປັນພີ່ນ້ອງເອີຍ. ເຈົ້ານີ້ເສີຍ ເຂົາເຈົ້ານີ້. ໄປ ເດີນທາງກັນພີ່ນ້ອງເນາະ. ແລະແລ້ວເດີນທາງມາຮອດນີ້ກໍເຫັນສິ່ງໜຶ່ງທີ່ແປກຕາພີ່ນ້ອງ. ຖາມບ່າວຄູນລະວ່າແມ່ນພີ່ນ້ອງເຜົ່າຕົງເໜືອເຮົາເອງ. ຈັ່ງຊີ້ລະພີ່ນ້ອງ ໃບດຽວກໍຢູ່ໄດ້ພີ່ນ້ອງເອີຍ. ທາງນີ້ເດ້ ເອົ້າ ທາງນັ້ນກໍມີ. ອໍ ອັນນີ້ແມ່ນຜູ້ໃດເຮັດນີ້? ນີ້ແຫຼະພີ່ນ້ອງ ແບບດັ້ງເດີມນະພີ່ນ້ອງເອີຍ. ອໍ ບໍ່ຄໍນີ້ໃສ່ກໍໄດ້ເນາະ. ມານັ່ງແນວນີ້ ແຕ່ວ່າພາບບັນຍາກາດນີ້ສຸດຍອດພີ່ນ້ອງ ບ່ອນເຂົາເຈົ້າເຮັດນີ້ ພຸ້ນ ສວຍງາມອີ່ຫຼີພີ່ນ້ອງເອີຍ. ປາໂທ້ ເອົ້າ ບ່ອນນີ້ນີ້ ໂຄຄັກແທ້ບ່ອນນີ້ນະ. ຜູ້ໃດວະ? ເປັນມຸງເລີຍພີ່ນ້ອງເອີຍ. ອັນນີ້ເຮືອນບ່າວວາດ. ບ່າວວາດອັນນີ້ນະນີ້. ນີ້ພີ່ນ້ອງເອີຍ ເຮືອນບ່າວວາດ. ບ່າວວາດຈະເປັນຄົນທີ່ວ່າຈັ່ງຊີ້ແຫຼະ ເຮັດດັງໄຟແນວນີ້ ຢູ່ແນວນີ້ ແບບສະບາຍ ສະບາຍແນວນີ້ແຫຼະ. ແລ້ວອັນນີ້ເດ ເປັນເຮືອນຜູ້ໃດໂຕນີ້? ອັນນີ້ຄິງເນີ. ອໍ ແມ່ນຫວາ ເຮືອນອີຄິງເນາະ. ພີ່ນ້ອງເອີຍ ເອົາ ອ້າຍຄົນ ໂອເຄ ເກັບພາບບັນຍາກາດໄວ້ພີ່ນ້ອງເອີຍ. ໄປ ເດີນທາງຕໍ່ ຍອມຮັບວ່າທຳມະຊາດຂອງເຂົາ ໂອ້ໂທ້ ປາບັກໃຫຍ່ນ້ອງ. ໂອ້ໂຫ ສັດສຸດຍອດເລີຍ. ເນາະ ໄປ ສຸດຍອດອີ່ຫຼີ ໄດ້ມາເຫັນພີ່ນ້ອງເອີຍ. ເອົາ ອັນນີ້ກໍເປັນຫ້ວຍທັບກັນແບບນີ້. ເອົາ ທາງນີ້ຕິນ້ອງ ທາງນະ. ໄປ ຈັ່ງຊັ້ນພີ່ນ້ອງເນາະ. ແລະ ແລ້ວມາຮອດນີ້ກໍເຫັນການເຄື່ອນໄຫວອີກແລ້ວ. ໂອ້ ອັນນີ້ນັ່ງເຊົາເມື່ອຍເນາະ ເຊົາເມື່ອຍ. ອັນນີ້ຊົງ ໂອ້ ຊົງຜູ້ໃດນີ້? ນູນຕິ? ແມ່ນເຫາະ? ບໍ່ແມ່ນເດີ. ເຂົາຂຶ້ນຄືເກົ່າລະອ້າຍ. ເນີ. ເຂົານັບຕັ້ງທີ່ ໂອ້ ພໍລະ ຍອມແລ້ວ ຂຶ້ນພູຕະຫຼອດ. ຂຶ້ນພູບໍ່ລອດແລ້ວແມ່ນບໍ່? ເຮັດຈັ່ງໃດ ເຊົາເມື່ອຍ? ເຊົາເມື່ອຍກ່ອນນະອ້າຍ. ເຊົາເມື່ອຍກ່ອນເນາະ. ນີ້ເຂົາເຈົ້າກໍຍັງເມື່ອຍພີ່ນ້ອງເອີຍ. ປາດ ຕົ້ນກູດນີ້ບັກໃຫຍ່ພີ່ນ້ອງເອີຍ. ນີ້ແຫຼະ ຜູ້ໃດເປັນສັນຕະຕະວະນະ ກໍໝູ່ຫັ້ນນະພີ່ນ້ອງເອີຍເນາະ. ນີ້ແຫຼະຕຸຕະວະ. ໂອ້ ຄືທາງນີ້ແມ່ນບໍ່? ທາງນີ້. ປະໂທ້ ພີ່ນ້ອງເອີຍ ປາດ ຊິບັດອ້າຍກັບມາ ອ້າຍຊິຈື່ບໍ່ ຄັນນ້ອງບໍ່ກັບມານຳອ້າຍນະ? ຈື່. ບໍ່ຈື່ຕິ? ຈື່. ໂທ້ ເຮັດຈັ່ງໃດ? ຈື່ກໍມາ ກັບມາຕິດທາງໂຄ້ງນີ້. ໃສ ຄືທາງໃດ? ທາງນີ້ຫວາ? ທາງນີ້ ຂຶ້ນໄປນີ້. ແມ່ທາງບໍ່ແປນບໍ່ເອິດຫຍັງ. ຊອກແນວກັນຊິຫຼົງທາງລະຕິແນວນີ້ ນ້ອງເອີຍ. ປ້າ ອັນນີ້ມັນຮອຍຫຍັງ? ນີ້ຮອຍເຂົາເຈົ້າກໍມາແນວນີ້ ແຕ່ມັນບໍ່ແປນເນາະພີ່ນ້ອງ. ຂຶ້ນພູ ອ້າວ ປານນັ້ນໄອ້ຄູນວ່າບໍ່ຂຶ້ນພູ. ນ້ອງເອີຍ ຍອມ ຍອມ ຕິກກໍບໍ່ລອດນີ້ ຕິກຍັງພາກັນລົງມາ ທຸກມາຍາກແທ້ນໍ ຕິກເອີຍ. ຕ້ອງຊອກຄົນເອົາເມືອນຳແທ້ນັ້ນ ຢ້ານຫຼົງ ບໍ່ໄດ້ດອກນີ້ ບໍ່ຈື່ດອກ. ເມື່ອຍລະພີ່ນ້ອງເອີຍ. ຮະ ໄປຮອດນະ ບໍ່ຄ່ຳ ຄ່ຳແລ້ວ ສອງຄົນນີ້ພໍດີໄປຮອດຢູ່ອັນຫ້ວຍລຸບກ່ອນ. ຫ້ວຍລຸບພັກຫັ້ນ. ຫ້ວຍລຸບກໍຄ່ຳ. ຂໍອະນຸຍາດພີ່ນ້ອງເອີຍ ປວດແຂ້ງປວດຂາໝົດພີ່ນ້ອງ. ໃສ່ເກີບຜ້າບໍ່ໄດ້ເດີພີ່ນ້ອງເດີ ໜັກ. ປາດ ແຂງເລີຍ ແຂງເຮົານີ້. ເນາະ ບໍ່ເຈັບເນີ. ພີ່ນ້ອງເອີຍ ນີ້ແຫຼະ ທຸກຢ່າງບໍ່ມີຫຍັງແນ່ນອນ. ເຂົາເຈົ້າວ່າບໍ່ໄດ້ຂຶ້ນພູ ກໍຍັງໄດ້ຂຶ້ນພູພີ່ນ້ອງເອີຍ. ຂຶ້ນໄປພຸ້ນ ໂອ້ຍ ໄປເທິງພຸ້ນແຫຼະພີ່ນ້ອງເອີຍ. ປາດ ບັດກັບມາຊິຈື່ຢູ່ຫວາແນວນີ້ນະ. ຊິອາຍນະ ຊິກັບມືເຮັດຈັ່ງໃດວະ ເນາະ. ກໍຜູ້ດຽວ ຄັນໄອ້ຫຼົງທາງເດ ຊິໄດ້ ຫຼົງທາງເອົາ ດຳໝູ່ກໍບໍ່ ບໍ່ໄດ້ເດ້ເນາະ. ກັບຢູ່ໄດ້ເນາະ. ຈັກ ບໍ່ເຄີຍມາຈັກເທື່ອນີ້ ບໍ່ເຄີຍ ຊິເປັນຫຼົງຫຼາຍທາງໂພດ ຫຼາຍແງ່ໂພດພີ່ນ້ອງເອີຍ. ປ້າ ເປັນຕາງ່ອມແທ້ວະ. ຊວນມາອັນຫອຍຄິງແຫຼະ. ຈ້າງມັນລະມາເນາະ. ມາສົ່ງຮອດຫ້ວຍໝ້ຽງກະຢ່າແລ້ວນະເນາະ. ບໍ່ ສົ່ງຮອດອັນນີ້ນະ ສົ່ງຮອດປາກກັນທາງ ບ່ອນອັນເຮົາຫ້ວຍບຸ້ມຫັ້ນກະໄດ້ແລ້ວນະ. ຫັ້ນ ອ້າຍຈື່ແລ້ວບັດນີ້. ພີ່ນ້ອງເອີຍ ໄປ ວ່າກັນຕໍ່ໄປເນາະ. ປະໂທ ພີ່ນ້ອງ ມອດເຮືອນຫຼັງນີ້ແລ້ວ. ເຮືອນຜູ້ໃດເກາະ? ເຮືອນນາງຕິກວ່າ. ມາຢູ່ປູຢູ່ປ່ານີ້ນະຊິ ນາງຕິກເອີຍ. ມາ ໃຊ່ລະ ທາງເຮົາໄປທາງໃດ? ມັນຢູ່ຕອນໃດວະນີ້? ຄືເກົ່າແລ້ວ ນີ້ພີ່ນ້ອງເອີຍ. ອັນນີ້ເຂົາມຸງອັນທີ່ຍາມຝົນຕົກ. ຍາມຝົນຕົກພຸ້ນ. ປາດໂທ້ ແຂງປານຂະໜາດພີ່ນ້ອງ ຍົກແຂງກໍບໍ່ຂຶ້ນເລີຍ. ໄປທາງນີ້ເນາະ. ເອົ້າ ຜູ້ໃດປ້ອມນີ້ເນາະ. ປາດໂທ້ ພີ່ນ້ອງເອີຍ ໄຫວບໍ່ນີ້? ລາກແຂ້ງລາກຂາຂຶ້ນໄຫວບໍ່ນີ້? ໄຫວລະ ໄຫວລະ. ໂອ້ໂຫ ມາແຕ່ລຸ່ມພຸ້ນພີ່ນ້ອງ. ໄປ ເອົາລະ ສາວເມື່ອຍແຄ່ນີ້ກ່ອນ. ປ່ອຍເພິ່ນຂຶ້ນໄປເທີດພຸ້ນ. ສູ້ໆ ພີ່ນ້ອງເນາະ. ພີ່ນ້ອງເອີຍ ຈາກມຸມພູແລ້ວກໍມັນລົງພູບາດນີ້. ໂທ້ ລາກຂາຂຶ້ນເກືອບບໍ່ລອດພີ່ນ້ອງເອີຍ. ລົງຮອດນີ້ປຶບ ລຽບຂຶ້ນຫັ້ນ ຂຶ້ນພູຕອນນັ້ນຕິ. ຂຶ້ນຫັ້ນ. ຮອດເທິງອັນຈອມພູຕອນນັ້ນພຸ້ນ. ເອົາພູຫັ້ນແລ້ວກໍຊອດ ແລ້ວກໍໄຕ່ຂຶ້ນຫັ້ນແລ້ວກໍລົງ ໄຕ່ຂຶ້ນແລ້ວກໍລົງບ່ອນນັ້ນຕື່ມ. ໂຕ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  ພີ່ນ້ອງເອີຍ ໜ່ວຍພູບໍ່ແມ່ນທຳມະດາ. ໄປລຸຍ ແນວໃດກໍໄດ້ມາລະ ລຸຍ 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 ຄ່ອຍລາກຄ່ອຍໄປຈັ່ງຊີ້ແຫຼະພີ່ນ້ອງເອີຍ. ມາຄັ້ງນີ້ໄດ້ຂຶ້ນພູຫຼາຍກວ່າເກົ່າພີ່ນ້ອງເອີຍ. ຂຶ້ນລົງ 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 ຂຶ້ນລົງພີ່ນ້ອງ. ໂອ້ ພີ່ນ້ອງ ມາຮອດນີ້ເຫັນ ບໍ່ເຄີຍຈັກເທື່ອພີ່ນ້ອງ ຫາກໍເຫັນ. ອັນນີ້ແມ່ນດອກຫຍັງກໍນ້ອງ? ດອກໝາກເຄາະ. ນີ້ພີ່ນ້ອງເອີຍ ດອກໝາກເຄາະ. ໂອ້ ໂທ້ ໝາກເຄາະຕາຄວາຍຫວານີ້? ເຄາະຄວາຍ. ໂອ້ ພີ່ນ້ອງເອີຍ ໂອ້ຍ ເປັນຊໍບັກຍາວເນາະ. ນີ້ພີ່ນ້ອງເອີຍ ນີ້ລະຕົ້ນພຸ້ນນະ. ນີ້ ໂອ້ ໂທ້ ຄືກັບໜໍ່ ຄືກັບເຂົ້າໂພດນີ້ພີ່ນ້ອງເອີຍ ນະ ເປັນອັນນີ້ເລີຍ. ອັນນີ້ນີ້ ດອກອັນໝາກເຄາະຕາຄວາຍນະ. ໝາກເຄາະຄວາຍນີ້ອ້າຍນີ້. ໂອ້ ໜ່ວຍໃຫຍ່ແຊບໆຫັ້ນນະ. ແຊບໆນີ້. ອໍ ໂທ້ໆ ພີ່ນ້ອງເອີຍເນາະ ໄດ້ເຫັນແລ້ວ. ອັນປີໜຶ່ງກໍມາເອົາອັນນີ້ແຫຼະ. ເນີ ນ້ອງເຄີຍມາເອົາແລ້ວບໍ່ໂຕນີ້ນະ? ໄປ ລຸຍຕໍ່ພີ່ນ້ອງ ຂຶ້ນແລ້ວກໍລົງ ລົງກໍຂຶ້ນ ຂຶ້ນກໍລົງ ລົງກໍຂຶ້ນ ຈັ່ງຊີ້ແຫຼະພີ່ນ້ອງເອີຍ. ລາກອີເຫຼືອໄປຈັ່ງຊີ້ແຫຼະ ຂາປັນໝົດແລ້ວພີ່ນ້ອງເອີຍ. ໂອ້ ມາຮອດນີ້ກະ ບ່ອນຜູ້ໃດພັກຫຍັງ? ຈ້າ. ໂອ້ ຜູ້ລາວຕິນີ້ນະ? ບໍ່ແມ່ນ. ຕ່າງເລື່ອງແຫຼະ. ເຂົາກໍຈະຮູ້ວິທີກັນເດ້. ໂອ້ ຢ່າ ໄອ້ຄູນ ເຮົາຊອກເບິ່ງບ່ອນຫ້ວຍດີໆ ເຮົານອນນີ້ບໍ? ມື້ເຊົ້າເຮົາຄ່ອຍໄປບໍ? ອ້າຍເຈັບຂາແລ້ວນະ ໄດ້ບໍ່ຫື? ນີ້ເຮືອນໝາກຄຳນ້ອຍ. ຫວາ ແທ້? ຄຳນ້ອຍມັກຢູ່ແບບນີ້ຫວາ? ຄຳນ້ອຍ ເຮົາເຫັນອັນນັ້ນ ແມ່ນເຜົ່າບ້ານບອກວ່າ ຄຳນ້ອຍວ່າໄປປ່າ. ຊິແມ່ນຄຳນ້ອຍແທ້ບໍ່ນໍ? ແມ່ນແຫຼະນະອ້າຍ. ຄຳນ້ອຍຫັ້ນບໍ່? ຄຳນ້ອຍ. ມັກໄປຜູ້ດຽວແບບນີ້ບໍ່ຄຳນ້ອຍ? ມັກຜູ້ດຽວໄປ. ພີ່ນ້ອງເນາະ ໂອ້ຍ ຢາກເຫັນເດ້ ເຫັນແລ້ວຊວນຄຳນ້ອຍກັບນຳເດ້. ເອີຍ ແຈ່ວ ແຈ່ວນີ້ຖິ້ມຫັ້ນ ຕ້ອງແມ່ນຄຳນ້ອຍບໍ່? ແຈ່ວບັກຄຳນ້ອຍ ລືມ. ນີ້ ນະ. ໂອ້ ແຈ່ວ ມີໝາກແຄນອີກ. ໂອ້ ແມ່ນແລ້ວ ຄຳນ້ອຍນະມີໝາກແຄນເນາະ. ຄຳນ້ອຍ. ພີ່ນ້ອງເອີຍ ຖືວ່າເຮົາລໍຂຶ້ນນີ້ໄປຊະແລ້ວ ເຮົາໄປຂຶ້ນຫາຈອມພູເທິງພຸ້ນ. ວ່າແລ້ວນຳອ້າຍ. ອ້າຍວ່າຊິໄປຖ້າເບິ່ງອັນອີຢົງກ່ອນ. ແລ້ວຄັນມັນມື້ອື່ນເຮົາໄປຮອດບໍ່? ອ້າວ ຊິຮອດມື້ນີ້ຕິ ຊິຮອດ. ປ້າໂທ້ ເບິ່ງຕອນນີ້ຈັກໂມງລະ? 4 ໂມງແລ້ວຕອນນີ້ນະ 4 ໂມງແລ້ວ. ເຮົາເບິ່ງໄປຮອດ ເບິ່ງທາງຂຶ້ນ ເຮົາພັກກັນໜ້ອຍໜຶ່ງກ່ອນເນາະ ມື້ນີ້ເນາະ. ເຮົາເລາະກິນປູ ປູມີບໍ່ຫ້ວຍນີ້ນະ? ເນາະ ຢູ່ຕົ້ນອ້າຍເດ້ ອ້າຍເຈັບຂາໝົດແລ້ວ ລາກຂາບໍ່ຂຶ້ນແລ້ວ. ບໍ່ໄຫວເນາະ ເຫັນບໍ່ ທາງຂຶ້ນໆລົງໆໄປຈັ່ງຊີ້ແຫຼະ. ໂທ້ໆ ເຈັບຂາພີ່ນ້ອງເອີຍ ລາກບໍ່ຂຶ້ນເລີຍ. ຄ່ອຍໄປ ແລ້ວກະຮອດບ່ອນມີນ້ຳແລ້ວກະຊິໄດ້ພັກພີ່ນ້ອງ ອາບນ້ຳອາບໃນ. ໂອ້ຍ ຄິດຮອດຄຳນ້ອຍ ໄດ້ເຫັນຮອຍຕີນຮອຍມືກໍໄດ້. ໄອ້ຄູນ ເບິ່ງນ້ຳດູ ຄືວ່າຂຸ່ນ ບໍ່ແມ່ນມີຄົນຢູ່ເທິງ. ເບິ່ງນ້ຳດູ ຂຸ່ນບໍ່? ນີ້ ເຫັນບໍ່? ວັງນະ ເຫັນບໍ່? ນະ ໝູຕິ ໝູນະ. ໂອ້ໂທ້ ນີ້ຂຸ່ນຢູ່ກະເນາະ ພີ່ນ້ອງເອີຍ. ໝູຫຼິ້ນບໍ່? ຂຸ່ນຢູ່ພີ່ນ້ອງ. ຂຸ່ນໄປນະ. ຂຸ່ນເນາະ. ໂອ້ ໂຕໝູພີ່ນ້ອງເອີຍ. ໃກ້ຈະເຫັນໂຕແລ້ວພີ່ນ້ອງ. ຄືວ່າຊິເຫັນໝູຊ້ຳ ບໍ່ເຫັນຊ້ຳພີ່ນ້ອງ ໄປບໍ່ຖືກທາງຊ້ຳ. ໂອ້ ຄືພີ່ວ່າ ປາດ ໝູ ໝໍຊິຮອດແລ້ວເນາະ ເຖິງອັນໜຶ່ງເນາະ. ນີ້ອັນນີ້ນະອ້າຍ ໃກ້ເນາະ ເຮົາມີປືນເດ້ເນາະ ເນາະ. ໄປ ເດີນທາງຂຶ້ນທາງນີ້ຕໍ່ພີ່ນ້ອງ. ໂທ້ ໄອ້ຄູນບໍ່ເຈັບ ນັ້ນນະ ເຈັບຂານີ້. ເຮີ້ຍ ເບົານ້ຳລາຄາບໍ່ຂຶ້ນແລ້ວພີ່ນ້ອງເອີຍ ຂຶ້ນໆລົງໆຈັ່ງຊີ້ລະ. ໂອ້ຍ ຍ່າງເນາະ ຢາກກິນນ້ຳກໍປານນັ້ນ. ມາຮອດເມື່ອກີ້ຊິກິນຊະວ່າ ໝູ່ຫຼິ້ນນ້ຳແດ່ ນ້ຳຂຸ່ນ. ໂອ້ຍ ໄດ້ຂຶ້ນໄປຈັ່ງຊີ້ແຫຼະພີ່ນ້ອງເອີຍ. ໂອ້ໂທ້ ແຂງປານພີ່ນ້ອງ ແມ່ນຫຍັງເນາະ. ໃຈນີ້ໄຫວຢູ່ພີ່ນ້ອງ ແຕ່ຮ່າງກາຍນີ້ບໍ່ໄຫວ. ແຂງໝົດເລີຍນະ ຂານີ້ນະ ຍ່າງໝົດມື. ຕອນນີ້ 4 ໂມງກັບ 18 ນາທີແລ້ວ ຕອນນີ້ 19 ແລ້ວ. ພີ່ນ້ອງເອີຍ ບໍ່ຕາຍລະບັດນີ້ ພໍດີມາຮອດນີ້ ນ້ຳ ມີນ້ຳ ອັນນີ້ມັນນ້ຳຕ່າງຫາກຕ່າງເລື່ອງເຮັດຫວາ? ໂອ້ ເບິ່ງເອົາ ທາງອ້າຍເດີ ຄ່ອຍເດີ ຢ່າຊອງອັນນັ້ນເດີ. ໂອ້ ບໍ່ຕາຍລະພີ່ນ້ອງເອີຍ. ແຊບບໍ່ນ້ຳຫ້ວຍນີ້ນະ? ແຊບ. ຂໍຢ່າມັນຈິເດີ ຢ້ານມີຕົວທັກແທ້. ຢ່າຈິເຖິງນະ. ມີນ້ຳກິນລະບາດນີ້. ພາດຂຶ້ນມາຈອມພູ ມີນ້ຳເສີຍ. ບໍ່ອັດກໍໄດ້ ມາກິນກ່ອນ. ນ້ຳຍ້ອນຫ້ວຍແທ້ໆ ແລ້ວນີ້ພີ່ນ້ອງເອີຍ. ເອົາກິນບໍ່? ກິນ. ເອົາເບິ່ງ ຕັກຕື່ມໜ້ອຍໜຶ່ງ ຕື່ມໜຶ່ງແລ້ວ ອັນນີ້ໄປຫາເລີຍ. ໂອ້ຍ ພີ່ນ້ອງເອີຍ ລອດແລ້ວ ລອດແລ້ວ ລອດແລ້ວ. ກຽມເດີນທາງວ່າກັນຕໍ່ໄປພີ່ນ້ອງເອີຍເນາະ. ໄດ້ລະ ພໍແຕ່ມັນມີອັນຍໍລະ. ນ້ອງກໍຊິເອົາ ນີ້ອ້າຍ ແລ້ວກໍຂຶ້ນນີ້ເລີຍ ທາງລົດຢູ່ເທິງ. ໂອ້ ທາງລົດຢູ່ເທິງຫັ້ນ. ຈະມີທາງລົດເທິງ. ແລງແລ້ວເດ ຄ່ຳເດ້. ແລງລະ. ເຮັດໃສລະ ນອນນີ້ບໍ່? ນອນກໍໄດ້ ມັນມີນ້ຳເດ້ເນາະ. ມີນ້ຳເດ້. ຫຼືວ່າອັນນັ້ນບໍ່ ເຮົາຕັກແລ້ວເຮົາຂຶ້ນໄປນອນຢູ່ອັນທາງລົດບໍ່? ທາງນ້ຳຊະນີ້ ເຮົາຂຶ້ນໄປນອນກິນທາງລົດບໍ່? ທາງລົດກໍໄດ້ ເນາະ. ໄກ ບໍ່ໄກລະຕິ? ບໍ່ໄກ. ຫຼືວ່າເບິ່ງດີໆກ່ອນ ເຂດນີ້ມີບໍ່ຕອງກໍຍັງມີອັນນ້ຳເດ້ເນາະ. ຫຼືນອນເຂດນີ້ກໍໄດ້ເນາະ. ນອນເຂດນີ້ກໍໄດ້. ພີ່ນ້ອງເອີຍ ຊິໄປຊອກເບິ່ງບ່ອນນອນກ່ອນ ເພາະແນວໃດກໍບໍ່ຮອດເນາະ ມັນຄ່ຳແລ້ວເນາະ. ຄ່ຳແລ້ວ. ໂອ້ຍ ພີ່ນ້ອງເອີຍ ດີໃຈເດ້ ອ້າຍຄູນພາພັກລະພີ່ນ້ອງເອີຍ. ໂຕນີ້ມັນເປັນດຶເດ້ພີ່ນ້ອງເອີຍ. ເປັນຫົວລອງນີ້ຢາກວ່າບໍ່ງາມປານໃດເດ້ ແຕ່ກໍຄືຊິບໍ່ເປັນຫຍັງເນາະ ເຮົາມາເຈດຕະນາດີ. ຊອກທີ່ພັກນີ້ກ່ອນ ມື້ອື່ນລຸຍຕໍ່ພີ່ນ້ອງເນາະ. ພີ່ນ້ອງເອີຍເນາະ ແລ້ວກໍສຳຫຼວດກວດກາເບິ່ງແລ້ວບໍ່ໂອເຄເນາະ ຖືວ່າກັບຄືນໄປນອນ ເພາະໃກ້ນ້ຳນີ້ພີ່ນ້ອງເອີຍເນາະ ເພາະມັນໃກ້ນ້ຳ ເພາະບ່ອນອື່ນບໍ່ມີເດ້ ມີແຕ່ບ່ອນນີ້ພີ່ນ້ອງ ຂຶ້ນພູສູງທີ່ສຸດແລ້ວຕອນນີ້ ກໍຖືວ່າຈະໄດ້ມານອນບ່ອນເກົ່າຂອງພີ່ນ້ອງເຜົ່າຕອງເຫຼືອງໄດ້ພັກເນາະ ມີຢູ່ທີ່ນີ້ ອ້າຍຄູນວ່ານະ ຢູ່ໃກ້ນີ້ເອງ. ຄືນີ້ໃບຕອງກໍມີ ບ່ອນເກົ່າເຂົາເຈົ້ານອນນີ້ ນອນຫຼັບເລີຍ. ນອນຫຼັບແບບນີ້ເລີຍ. ອັນນີ້ແມ່ນຕາຫາກຕາງເຫຼືອງນອນແມ່ນບໍ່? ແມ່ນໝົດເດ້ ກາເຟ. ເອົາ ຫາຕັດອັນໃບຕອງມາປູເນາະ. ບາດນີ້ຈະໄດ້ວ່າກັນຈັ່ງຊັ້ນແຫຼະພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.